ພື່ອພັດທະນາໃຈຂອງເຮົາ ມາຮັກສາສິນກໍເພື່ອໃຫ້ເກີດກຸສົນຂຶ້ນໃນຕົວເຮົາ. ເຮົາເຮັດເຮົາໄດ້ ເຮົາທຳເຮົາໄດ້ ບໍ່ມີຜູ້ໃດມາໄດ້ແທນເຮົາ. ອັນໄດ້ເຮັດບຸນເຮັດທານກໍເກີດຄວາມປີຕິຍິນດີ ອະນຸໂມທະນາ. ເຖິງແມ້ເຮົາບໍ່ໄດ້ເຮັດ ເຮົາກໍສາທຸບຸນ ເຮົາກໍໄດ້ບຸນນຳກັນ ຄືຍິນດີໃນບຸນທີ່ຄົນອື່ນໄດ້ທຳເນາະ. ກໍຂໍອະນຸໂມທະນາບຸນເດີ ອະນຸໂມທະນາບຸນນຳເຈົ້າພາບ ເຈົ້າສັດທາຖວາຍນ້ຳປານະເນາະ ມື້ນີ້ເນາະ. ຊື່ຈັ່ງໃດເນາະ? ຮະ? ເຈົ້າພາບຖວາຍ ກົງໄກ່ ກົງໄກ່ ອະນຸໂມທະນາບຸນເດີ ຖວາຍນ້ຳໃຫ້ຊ່ວຍເນນ ແລ້ວກໍຍາດໂຍມທີ່ມາສວດມົນ ມາຕັ້ງຮ້ານຢູ່ວັດແລ້ວເດນີ້ ເພື່ອຫຍັງ? ເພື່ອຖວາຍເນນ ເພື່ອຖວາຍຄູບາອາຈານ ໃຫ້ເປັນບຸນເປັນກຸສົນເນາະ. ຖວາຍນ້ຳປານະ. ອ້າວ ໃກ້ຮອດເວລາສວດມົນເຮົາແລ້ວເນາະ. ອາຈານລິນເພິ່ນມາຮອດແລ້ວເນາະ. ອາຈານລິນເພິ່ນມາຮອດແລ້ວ. ມື້ນີ້ກໍໄປເບິດມື້ຕັ້ງແຕ່ເຊົ້າ ກວ່າຈະກັບ ກັບມາແລ້ວຮັບໂຍມຕໍ່ອີກ. ເພິ່ນກໍບໍ່ໄດ້ພັກບໍ່ໄດ້ເຊົາເດ້ ຈົວ ເຫັນບໍ່? ເຫັນບໍ່? ຄູບາອາຈານເພິ່ນຮັບໂຍມ ເມດຕາໂຍມ. ອັນນັ້ນເຮົາຕ້ອງເອົາເປັນແບບຢ່າງ ຄືຫຍັງ? ຝຶກຕົນເອງໃຫ້ມີຄວາມອົດທົນ, ມີຄວາມວິລິຍະ ຄືຄວາມພາກພຽນ, ມີຂັນຕິ. ນີ້ ຝຶກ ບໍ່ຕ້ອງເປັນຄົນຫຍັງ ຊີ້ຫຍັງ ອາຈານເວົ້າຕະຫຼອດ ຊີ້ຫຍັງລູກ? ຊີ້ຂີ້ ເໝັນບໍ່? ເໝັນເນາະ. ຂີ້ຫຍັງແດ່? ຂີ້ຄ້ານ. ໜຶ່ງ ຂີ້ຄ້ານ, ສອງ ສາມ ສີ່ ສີ່ຂີ້ນີ້ເໝັນ ເຮົາບໍ່ຕ້ອງເອົາມາເດີ. ຖ້າເຮົາປາສະຈາກສີ່ຂີ້ນີ້ລະ ຢູ່ໃສໃຜກໍຮັກເດີລູກ. ຂີ້ຄ້ານ ຂີ້ດື້ ຂີ້ຕົວະ ຂີ້ລັກ. ເຮົາບໍ່ຕ້ອງເອົາສີ່ຂີ້ນີ້ ເຮົາຕ້ອງເອົາຫຍັງ? ຂະຫຍັນສຶກສາຮ່ຳຮຽນ, ຟັງຄູບາອາຈານ, ເປັນເດັກດີຂອງພໍ່ຂອງແມ່, ຕັ້ງໃຈສຶກສາ, ຕັ້ງໃຈພາວະນາ, ຕັ້ງໃຈສວດມົນ, ບຳເພັນບຸນກຸສົນໃຫ້ເກີດ ໃຫ້ຍາດໂຍມເຂົາປະສົບຜົນສຳເລັດ. ນີ້ ອຸທິດບຸນກຸສົນນີ້ສະສົມໄປເລື້ອຍໆລູກ. ຕ້ອງເອົາແນວນີ້. ປີນີ້ຊິມີຄົນສະໝັກເປັນເສັງນັກຮຽນເກັ່ງອີກບໍ່? ຮະ? ວັດປ່າບຸນນະລິນນີ້ ມີບໍ່? ເອົາໃຫ້ສອບ ໄປສອບໃຫ້ໄດ້ນັກຮຽນເກັ່ງເດີລູກເດີ ໃຫ້ໄດ້ສະໝັກລົງແຂ່ງນຳເຂົາເດີ. ເຮົາຕ້ອງວ່າໝັ່ນຝຶກ ສຶກສາ ຮ່ຳຮຽນ. ໂຕໃດບໍ່ຮູ້ ອາຈານ ຂ້ານ້ອຍມີບົດຮຽນມາ ມື້ນີ້ວຽກບ້ານຖາມ. ອາຈານແກ້ບໍ່ໄດ້ກໍຊິສອນ ອາຈານມາສອນອີກ ຕິວ ເອີ້ນວ່າຕິວໃຫ້ມີຄວາມຮູ້. ອັນໃດທີ່ເຮົາບໍ່ເຂົ້າໃຈ ອາຈານ ນະມັດສະການຂ້ານ້ອຍ ຂ້ານ້ອຍມີເລື່ອງຊິຖາມ ຂໍຖາມແດ່ ຖາມໄດ້ ຖາມອາຈານລິນ ເພິ່ນຕອບໝົດທຸກຢ່າງ ທຸກບັນຫາເພິ່ນຕອບໃຫ້ໄດ້ເນາະ. ເອົາ ເອົານີ້ຈັກຄັ້ງລະຮະ? ອະນຸໂມທະນາບຸນອາຈານບົວໄລໄດ໋. ມື້ນີ້ກໍອາຈານບົວໄລວ່າເໝິດມື້ ຕື່ນຕັ້ງແຕ່ເຊົ້າ. ຕື່ນຕັ້ງແຕ່ເຊົ້າ. ເອົາ ບາດນີ້ໄອ້ຈົວຟັງໄດ໋ ບາດນີ້ໄອ້ຈົວເອີຍ. ຟັງກ່ອນໄດ໋ ບາດນີ້. ປະປຶ້ມລົງ. ໂອ້ ມັນແທ້ບາດນີ້. ຟັງໄດ໋. ເອົາ ໄປທາງໃດໝົດອັນນີ້ຮະ? ຜູ້ໃດ? ອັນນີ້ບ່ອນນັ່ງໃຜເຮີ້ຍ? ມາໄດ໋ບາດນີ້ ພະອາຈານມາແລ້ວຕ້ອງມາໄດ໋ ບໍ່ຊັ້ນບໍ່ໄດ້ສັນນ້ຳປານະ ໄຫ້ຄືຈະຕົງໆເດ້. ອີ່ມລະ. ໂອ້ ເບິ້ນສອງເບິ້ນສາມ ມື້ແລງຊິໄດ້ນອນຢູ່ບໍ່ລະ? ເບິ້ນແລ້ວຫ້າມລຸກໄປເຂົ້າຫ້ອງນ້ຳເດີ ແມ່ນທ່ຽວເຂົ້າທ່ຽວອອກນີ້ລະ ສັນຫຼາຍ. ຢ່າໄປອອກເຮັດແຊບຫຼາຍເນາະ ເຮັດຈາງໆ ຄືຂອງແມ່ຄຳເຮັດມາແມ້ ກິນຈອກດຽວໜຶ່ງອີ່ມໝົດມື້. ຖາມວ່າເບິ້ນບໍ່? ຫຶ ເອົາເປັນຫຍັງ ຈອກໃຫຍ່ໂພດ. ຈອກລະຂາດຊອກນີ້ ໂອ້ ສັນແລ້ວ ອັນນີ້ຊິໄດ້ເບິ້ນແລ້ວ ມັນແຊບ. ຂອງແມ່ຄຳ ຂອງແມ່ວັນເຮັດມາເນາະ. ຕົ້ມຫຍັງລະວະ? ຕົ້ມນ້ຳຟັກທອງ ຈອກລະວ່າ ລອດຍາວໆນີ້ຈະໄດ້ຕໍ່ສອງ ໃຫ້ໂຈນຕົງໆ ປານນັ້ນຍັງເບິ້ນຊະໄດ໋ ບາງມື້ເພິ່ນຢາກເຂົ້າແລງ. ມື້ນີ້ໄດ້ເຮັດໂຮງທານລ້ຽງເຝີ ຈັກກິໂລວະ? 20 ກິໂລ. ແລ້ວເຂົ້າຈີ່ແມ່ແສງເດືອນອີກ 200 ກ້ອນ ແລ້ວກະໝາກໄມ້ຂອງແມ່ໃຫຍ່ ແມ່ຊີແອອີກ ຈັກກິໂລອະ? ຂອງແມ່ແສງເດືອນ ໂອ້ ອາຫານການກິນພ້ອມເນາະ ຂອງແມ່ແສງເດືອນອີກ ຄະນະ ຄະນະອັນລະ ແລ້ວມື້ນີ້ກໍໄປທອດຜ້າປ່າ ໂອ້ຍ ງານຜ້າປ່າກໍໄດ້ຍ້ອນແຕ່ບຸນ ຝົນບໍ່ຕົກ ແມ່ອອກ ແຫ່ໄດ້ໄປແຕ່ວັດເຮົາ ອຸດສ່າເຮັດເຂົ້າປຽກຫຼໍ່ ເຫຼືອບໍ່ເຂົ້າປຽກ? ຮະ? ເອົາໄປພຸ້ນຕໍ່ ບໍ່ພໍ ພໍແຕ່ເອົາລົງມັນແຊບຊິເອົາ ກ້ຽງທັງໝໍ້ແຫຼະ ໄປຮອດແລ້ວກະແຫ່ຜ້າປ່າ ປ້າ ມ່ວນຂະໜາດ ແມ່ອອກເອີຍ ມື້ນີ້ ທີແລກກໍງຽບໆເຫງົາໆເດ້ ພະອາຈານກໍຂຶ້ນໄປນັ່ງຢູ່ ເອົ້າ ຄິດໃນໃຈ ມື້ນີ້ກູຊິບໍ່ເສຍເງິນຈັກກີບລະເນາະ ຂຶ້ນໄປນັ່ງແປັບ ອາຈານອຸໄທກໍເວົ້າ ທີແລກອາຈານເກດເວົ້າ ອາຈານເກດກໍເວົ້າ ອາຈານອຸໄທກໍເວົ້າ ຄືຍັງງຽບຢູ່ຫວາ ອາຈານສົມບູນມາເວົ້າ ບາດນີ້ກໍຍັງງຽບຢູ່ ຕາຍ ບາດນີ້ ເອົ້າ ຊິບໍ່ເຖິງຄິວຂ້ອຍອີກແລ້ວບໍ່ນໍ ອຸດສ່າໄປລີ້ໄດ໋ ບັງເສົາ ລີ້ບັງເສົາຢູ່ໄດ໋ ທີນີ້ເຂົາກໍບອກວ່າ ອາຈານເພິ່ນກໍວ່າ ມານີ້ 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 ອາຈານລິນນີ້ລາວວ່າ ຄິດໃນໃຈ ເອົາແລ້ວເນາະ ຂ້ອຍຈະເປັນຜູ້ຕໍ່ຍອດອີກແລ້ວເນາະ ບາດນີ້ຊິໄດ້ຈົກອີກແລ້ວ ເຫັນບໍ່ໄດ້ເອົາເງິນມາ ບາດນີ້ ບາດນີ້ໄປນັ່ງ ຄູບາອາຈານມັນຫຼາຍອົງເດ້ ເພິ່ນຫຼາຍອົງເນາະ ພະເປັນ 100 200 ເນາະ ທັງບວດໃໝ່ບວດເກົ່າ ຫົວດຳຫົວດອນ ຫົວຫຼອກຫົວລ້ານ ມີໝົດ ໄປນັ່ງ ພະອາຈານກໍໄປນັ່ງຢູ່ທາງໜ້າຫັ້ນແຫຼະ ຄູບາອາຈານເພິ່ນກໍນັ່ງເປັນແບັກກຣາວໃຫ້ຢູ່ດ້ານຫຼັງ ອາຈານໃຫຍ່ວັນຄຳ ອາຈານສີທົນ ຄູບາອາຈານແຕ່ລະອາດແຕ່ລະອົງຫັ້ນລະ ມານັ່ງລຽງໆຢູ່ ກໍເລີຍວ່າ ໂອ້ ມື້ນີ້ເອົາຈັ່ງໃດນໍ ຂ້ອຍມາຕໍ່ຍອດຫວາ ອັນນີ້ ຊິໃຫ້ຂ້ອຍຕໍ່ຍອດຫວາ ຄູບາອາຈານວ່າ ໃຫ້ຂ້ານ້ອຍຕໍ່ຍອດຫວາ ເພິ່ນກໍແມ່ນລະ ໃຫ້ອາຈານຕໍ່ຍອດ ເອົາອີກແລ້ວບາດນີ້ ຖ້າຕໍ່ຍອດນີ້ບໍ່ສວດຄາຖາເງິນລ້ານນີ້ ໄດ້ໜ້ອຍໄດ໋ອາຈານເອີຍ ບາດນີ້ເພິ່ນກໍ ໂອ້ ຕ້ອງສວດແລ້ວ ຖ້າສວດກໍຂໍອະນຸຍາດຄູບາອາຈານເດີ ວ່າຊັ້ນ ບາດນີ້ພະອາຈານກໍເລີຍວ່າ ເອົ້າ ສວດເນາະ ເຫັນດີບໍ່ແມ່ອອກພໍ່ອອກ ພໍ່ອອກແມ່ອອກ ບາງຄົນກໍບໍ່ເຊື່ອໄດ໋ວ່າຄາຖາເງິນລ້ານສວດແລ້ວມັນເຮັງ ມັນລວຍ ມັນປັງ ກໍເລີຍບອກວ່າ ແມ່ອອກເອີຍ ຖ້າເຈົ້າສວດຄາຖາເງິນລ້ານ ຖ້າສວດແລ້ວເມືອແລ້ວຍັງນອນຕື່ນສວາຍ ເມືອຮອດແລ້ວບໍ່ເຮັດຫຍັງ ຈ້າງກໍບໍ່ລວຍ ເມືອຮອດແລ້ວຍັງກິນເຫຼົ້າເມົາສຸລາເຕັ້ນເຍາະເຕັ້ນຢ່ອງຢູ່ ໄປຕີໄພ້ ຫວັງວ່າສວດຄາຖາເງິນລ້ານແລ້ວໄປຕີໄພ້ປັງ ຢ່າຄິດວ່າໄປຕີໄພ້ແລ້ວສວດຄາຖາເງິນລ້ານ ແລ້ວເຫັນຫຼາຍເຈົ້າແລ້ວໄດ໋ໝົດນະ ເພິ່ນເວົ້າວ່າ ໂອ້ ສວດຄາຖາເງິນລ້ານນີ້ໄປຕີໄພ້ໝານວ່າຊັ້ນ ເຫັນຫຼາຍຄົນແລ້ວໄດ໋ ປັດກະເປົາມາ ມາກໍຖາມອາຈານນະ ອາຈານ ໃສອາຈານວ່າສວດຄາຖາເງິນລ້ານແລ້ວເຮັງລວຍປັງ ຂ້ານ້ອຍນີ້ສວດຄາຖາເງິນລ້ານອາຈານນະ 108 ຈົບ ໄປຕີໄພ້ຍັງໝົດເງິນຄືເກົ່າ ຖ້າມັນປັງປານນັ້ນຊິບໍ່ມີຜູ້ທຸກດອກ ເຂົາບອກວ່າຖ້າສວດມົນແລ້ວພາວະນາແລ້ວເຮັດຈິດເຮັດໃຈໃຫ້ເປັນບຸນເປັນກຸສົນ ໄປຕີໄພ້ເປັນບຸນບໍ່ເຮີ້ຍ ເປັນຈັ່ງໃດ? ຕີໄພ້ນີ້ເຫັນບໍ່ ຄຳສຸພາສິດເພິ່ນວ່າ ໂຈນຂຶ້ນບ້ານ 10 ຄັ້ງ ຍັງເຫຼືອບ້ານກັບດິນ ໄຟໄໝ້ບ້ານ 10 ຄັ້ງ ຍັງເຫຼືອດິນ ແມ່ນບໍ່? ແລ້ວການພະນັນກັດກິນນີ້ໝົດທັງໃດ? ໝົດທັງດິນທັງບ້ານ ແລ້ວການພະນັນນີ້ ໂອ້ ສົມມຸດມັນເສຍເນາະ ສົມເສຍ ມາ ກູງວດນີ້ລະວ່າກູໄດ້ອະ ທຸ່ມໝົດໂຕ ເອົາໃບຕາດອກຕາດິນບ້ານເບີນ ຖ້າມີເມຍກໍແມ່ນຈຳຮອດເມຍພຸ້ນລະ ເສັດຮຽບຮ້ອຍ ກ້ຽງແຕ່ແຊະ ນີ້ລະ ແລ້ວພະອາຈານກໍເລີຍບອກວ່າ ຖ້າຜູ້ໃດຢາກມັ່ງຢາກມີຢາກລ່ຳຢາກລວຍ ໃຫ້ສວດມົນພາວະນາ ຖືສິນປະຕິບັດທຳ ເພາະວ່າຫຍັງ? ເພາະວ່າຖ້າເຮົາມີສິນມີທຳ ສວດມົນພາວະນານີ້ນະ ເອົາແມ ຄ່ຳມານີ້ ບາງຄົນນີ້ໄປກິນເຫຼົ້າ ໄປຕີໄພ້ ແຕ່ບັດນີ້ມາປ່ຽນເປັນເຂົ້າວັດເຂົ້າວາ ເຫຼົ້າກໍບໍ່ກິນ ໄພ້ກໍບໍ່ຫຼິ້ນ ມັນກໍຢູ່ລະເງິນແມ່ນບໍ່? ມັນກໍຢູ່ເງິນ ແຕ່ບາງຄົນນີ້ ໂອ້ຍ ໄປເຫັນອາຈານຫຼິ້ນວ່າສວດຄາຖາເງິນລ້ານລະ ເຮັດຫຍັງກະຟັງເບິ່ງກ່ອນ ໄປສວນອາຈານຈັກລອບສອງລອບ ແລ້ວກະຟ້າວເມືອໄປຫຼິ້ນໄພ້ ຈ້າງກະບໍ່ລວຍ ໃຫ້ໝົດຊ້ຳ. ທີນີ້ພະອາຈານກະເລີຍ ເອົ້າ ຈັ່ງໃດກະຢ່າ ອາຈານເພິ່ນໃຫ້ເວລາປະມານ 15 ນາທີ. ພະອາຈານກະເກງໃຈຄູບາອາຈານເດ້ ເພາະວ່າມີແຕ່ຄູບາອາຈານໃຫຍ່ເດ້ ແລ້ວກະຄູບາອາຈານກະມາຫຼາຍອົງເນາະ. ຜູ້ໃດບໍ່ຮູ້ເນາະ ວັດປ່ານາຄູນນ້ອຍເນາະ ຈັດງານແຕ່ລະທີ ຍາທ່ານຍອກ ຍາທ່ານໃຫຍ່ເພິ່ນມາໝົດ. ພະອາຈານກະເລີຍ ໂອ້ ຈັ່ງໃດກະຢ່າ ເພິ່ນມອບໄມໃຫ້ລະ ເວທີນີ້ເປັນຂອງຂ້ອຍຜູ້ດຽວ. ຖ້າທ່ານໄມບໍ່ໝົດ ຄືບໍ່ປະໄມ. ຈັບໃສ່ແລ້ວກະໄອອະແຮມອະແຮມແລ້ວບັດນີ້ ຂໍອະນຸຍາດຄູບາອາຈານເດີ ຖ້າວ່າ ຖ້າຍັງເຮັດແບບ ໂອ້ຍ ຂໍໂອກາດຄູບາອາຈານ ອັນນີ້ມັນບໍ່ແມ່ນລີລາ. ໄປຮອດພະອາຈານກະ ອ້າວ ຂໍໂອກາດພໍ່ແມ່ຄູບາອາຈານເດີ ຂ້ານ້ອຍ ເວທີນີ້ເປັນຂອງຂ້ານ້ອຍລະໃດ໋ ຜູ້ໃດຂຶ້ນນັ່ງຢູ່ເວທີນີ້ລະ ແລ້ວແຕ່ລີລາໃຜມັນ. ຂຶ້ນໄປຮອດປຶບ ອາຈານບົວໄລກະນັ່ງຂ້າງໆ ອາຈານສົມບູນ ອາຈານເກດ ອາຈານອຸທອງອຸໄທ ແລ້ວກະຄູບາອາຈານເພິ່ນນັ່ງລຽງໆໄປ. ຄິດວ່າຈັບ ພະລິນໄດ້ຈັບໄມແລ້ວ ມີແຕ່ແນວດຽວ. ຮູ້ບໍ່ ເຂົາເອີ້ນວ່າຈັ່ງໃດ? ເຂົາເອີ້ນວ່າມະຫາລວຍໃດ໋. ໄປທາງໃດນີ້ເຂົາໃຫ້ຈັບແຕ່ໄມ ແມ່ອອກເອີຍ. ຈັບບໍ່ຈັບອັນອື່ນ ແມ່ຈັບເທດຈັບສອນນີ້ໃຄແມ່ ຈັບຫາເງິນ. ຈັບໄມບ່ອນໃດນີ້ແມ່ອອກຈົນປັດກະເປົາເມືອພຸ້ນແຫຼະ. ຖ້າເມືອຮອດເຮືອນກະຜົວຖາມວ່າ ໃສລະເງິນໃຫ້ໄປຊື້ຄ່າອັນນັ້ນອັນນີ້? ໂອ້ ອາຈານລິນເວົ້າມ່ວນໂພດ ເພິ່ນຍ້ອງວ່າຊັ້ນ. ປົກກະຕິນີ້ຢູ່ນຳຜົວກະ ຜົວກະບໍ່ເຄີຍຍ້ອງງາມຈັກເທື່ອ ໄປຮອດອາຈານລິນເພິ່ນເວົ້າງາມ ຖືກໃຈ ຈົກໝົດກະເປົາ. ກຳລັງເອົາໄປຈ່າຍຄ່າໄອ້ດອກບອກດອກເບ້ຍ ໄປຮອດ ໄປຫາອາຈານລິນ ເພິ່ນເວົ້າມ່ວນຖືກຫູ. ປົກກະຕິນີ້ເພິ່ນບໍ່ໄດ້ເວົ້ານຳໃຜງ່າຍໆໃດ໋ ພໍຮອດຄິວຂ້ອຍນີ້ເພິ່ນເວົ້າຫວານແດ່ຈ້ອຍໆ ຕິດໃຈ ບໍ່ແມ່ນຕິດຄາລົມລະບໍ ວ່າຊັ້ນ. ເສັດຮຽບຮ້ອຍ ພະອາຈານຂຶ້ນນັ່ງ ແມ່ອອກ ປົກກະຕິນີ້ໄປເຮັດບຸນເຮັດຈັ່ງໃດ? ນັ່ງຕະໝອບຕອບຂາເນາະ. ພໍຄິວພະອາຈານຈັບໄມນີ້ ປຶບ ປານໄປເບິ່ງຄອນເສີດ ແມ່ອອກເອີຍ. ບາງຄົນຊິຕົບມືນຳນະ ເພິ່ນດີໃຈນະ. ບາງຄົນນີ້ກຣີດ ໂອ້ ພະອາຈານກະ ເຮີ ຈຸດນີ້ມາວັດນີ້ ປານໄປເບິ່ງຄອນເສີດ ມ່ວນ. ພະອາຈານກະ ອ້າວ ສຸເຈົ້າໄດ້ຫົວນຳຂ້ອຍໄດ້ຍັງ? ເພິ່ນວ່າ ເອີ ໄດ້ຫົວແລ້ວ. ເອົາ ຜູ້ໃດຢາກລວຍສາທຸນຳກັນ. ສາທຸແລ້ວ ພໍສາທຸປຶບ ພະອາຈານກະ ເອົາ ສຸເຈົ້າສາທຸນຳຂ້ອຍນະ ສຸເຈົ້າຕ້ອງຕໍ່ຍອດນຳຂ້ອຍ ສະແດງວ່າເຫັນດີ. ເສັດຮຽບຮ້ອຍ ຍອດຜ້າປ່າເບື້ອງຕົ້ນໄດ້ເທົ່າໃດແລ້ວອາຈານບົວໄລ? ທີແລກນີ້ 300 ທີແລກນະ 300. ພະອາຈານກະເລີຍວ່າ ໂອ້ ເຮັດຈັ່ງໃດບາດນີ້? ຄູບາອາຈານເພິ່ນວ່າຕໍ່ຍອດໃຫ້ແດ່ເດີ ອາຈານລິນເດີ. ພະອາຈານກະ ເອົ້າ ເພື່ອບໍ່ໃຫ້ເປັນການເສຍເວລາ ເພາະວ່າອາຈານເພິ່ນໃຫ້ເວລາແຕ່ 15 ນາທີ ດຽວນີ້ກະຜ່ານໄປປະມານ 2-3 ນາທີແລ້ວ. ກະເລີຍອະທິຖານວ່າ ສາທຸ ຂໍອະນຸຍາດພໍ່ແມ່ຄູບາອາຈານເດີ. ອັນນີ້ໄລຟ໌ສົດຢູ່ ຖ້າບໍ່ໄລຟ໌ສົດນີ້ແຮ່ງມ່ວນກວ່ານີ້. ເພາະວ່ານັ້ນເສັດຮຽບຮ້ອຍ ພະອາຈານກະເລີຍບອກວ່າ ເອົ້າ ຂໍໂອກາດເດີ ຂຶ້ນຕັ້ງນະໂມສາມຈົບ ນະໂມຕັດສະ ພະຄະວະໂຕ. ຫຼຽວຫາອາຈານບົວໄລບໍ ສີໃສ່ໄມບໍ ອາຈານບົວໄລຈັບໄມຊ່ອຍນັ້ນ ເພິ່ນຫຍັງ ນະໂມຕັດສະ ຫຼັບຕາເສີຍ. ພະອາຈານບອກວ່າ ຢິກອີກແລ້ວ ອາຈານບົວໄລ ເອົາ ເປັນຫຍັງ? ຢູ່ພຸ້ນ ໄມຢູ່ພຸ້ນ ໄມຍັງຢູ່ອີກບ່ອນພຸ້ນ. ຖ້າໄດ້ສອງໄມແຮ່ງໄດ້ຫຼາຍກວ່ານັ້ນເນາະເຮີ້ຍ. ໂອ້ ເສັດຮຽບຮ້ອຍ ພະອາຈານ ເອົາວະ ໄດ້ສັກເລັກສັກນ້ອຍກະເອົາ. ສວດເສັດຮຽບຮ້ອຍ ບອກແມ່ອອກວ່າ ອ້າວ ຜູ້ໃດຢາກເປັນລູກຊາຍກົກເດີ ມາຕໍ່ຍອດ. ງຽບກິບ ຕາຍແທ້ບາດນີ້ ກູຊິບໍ່ຂາຍໜ້າ ບໍ່ໄດ້ເງິນຈັກກີບຊ່ວຍພໍ່ແມ່ຄູບາອາຈານບໍ. ກະເລີຍມີພໍ່ອອກໜຶ່ງຍ່າງມາປຶບໆໆໆ ຕໍ່ຍອດ ຮ້ານອາຫານ 121 ເປີດເບື້ອງຕົ້ນ 1 ລ້ານກີບ. ເສັດຮຽບຮ້ອຍ ພະອາຈານກະວ່າ ເອີ ຮ້ານອາຫານນີ້ແຫຼະ ຊິລ່ຳຊິລວຍ ຊິມັ່ງຊິມີ ຊິຄ້ຳຊິຄູນ ເຮັດອາຫານກະແຊບ ເພາະຂ້ອຍເຄີຍໄປຊິມແລ້ວ ອາຫານ 121 ຫຼືວ່າ 12 12 ຢູ່ຄິມຂອງ. ຜູ້ໃດບໍ່ເຄີຍໄປຊິມ ຊິມເດີ ລາວຖືກໃຈແຮງວ່າຊັ້ນ. ຈົກມາອີກ 5 ລ້ານ. ອາຈານເວົ້າຖືກໃຈຂ້ານ້ອຍແຮງ. ຕໍ່ມາອີກ 5 ລ້ານກີບ ເປັນ 6-7 ລ້ານ. ພໍຫຼັງຈາກນັ້ນ ພໍ່ອອກແມ່ອອກກໍມາຮ່ວມແລ້ວ ຜູ້ເລັກຜູ້ນ້ອຍ ຜູ້ພັນ ບາງຄົນກໍຜູ້ໝື່ນ ຜູ້ແສນ ຜູ້ລ້ານ ເສັດຮຽບຮ້ອຍ ຕໍ່ໄປ ຕໍ່ໄປ. ເອີ ເວລາມັນໃກ້ໝົດແລ້ວເດ້ ຍັງເຫຼືອແຕ່ 2 ນາທີ. ຖາມອາຈານບົວໄລ ໄດ້ເທົ່າໃດແລ້ວ? ໂອ້ ໄດ້ 200-300 ລ້ານແລ້ວໄດ໋ ປະໂທ. ກໍເລີຍບອກວ່າ ພໍມາສະຫຼຸບບັ້ນປາຍ ອາຈານເກດ ອາຈານອຸໄທ ສະຫຼຸບຮຽບຮ້ອຍ ບອກວ່າ ເອົາ ໝົດເວລາແລ້ວເດີ ວ່າຊັ້ນ ໝົດເວລາແລ້ວ ຂ້ອຍກໍໝົດສຽງແລ້ວ ເວລາເຂົາໃຫ້ 15 ນາທີ. ພໍຫຼັງຈາກນັ້ນ ອາຈານອຸໄທ ອາຈານເກດກໍສະຫຼຸບ ທັງໝົດທັງມວນໄດ້ 512 ລ້ານ. ບາດນີ້ໄດ້ 512 ລ້ານ ອາຈານເກດກັບອາຈານອຸໄທເພິ່ນວ່າ ໂອ້ ມັນບໍ່ງາມ ວ່າຊັ້ນ ຢ່າງໜ້ອຍໃຫ້ໄດ້ 530 ຊະ. ກໍຖາມຈຸນັ້ນ ກໍບອກແມ່ກາບວ່າ ເອົາ ແມ່ກາບ ຊ່ວຍພາລູກແດ່ເດີ ແມ່ກາບເດີ. ເຂົາບອກ ເອົາ ມອບໃຫ້ພາລິນເດີ ວ່າຊັ້ນ. ເອົາອີກລະເນາະ ຄາຖາເງິນລ້ານກໍສວດໄປແລ້ວ ຈັກຊິເຮັດຈັ່ງໃດບາດນີ້ ບົດສວດກໍບໍ່ມີລະໄດ໋ເນາະ. ກໍຍັງເຫຼືອແຕ່ແນວດຽວນັ້ນແຫຼະ ເຮັດຈັ່ງໃດ ຈົກຖົງກໍ ຄາຖາເງິນລ້ານກໍສວດແລ້ວຊິ ມັນກໍໝົດໜ້າແລ້ວ ກໍເລີຍວ່າ ເອົ້າ ອາຈານບົວໄລ ຢືມເງິນແດ່ສັກ 3 ລ້ານກີບ ຕໍ່ ເສັດຮຽບຮ້ອຍ ອາຈານບົວໄລກໍ ເອົ້າ ຂ້ານ້ອຍຂໍຕໍ່ເພີ່ມອີກ 13 ລ້ານ ທັງໆທີ່ບໍລິຈາກຖວາຍໄປແລ້ວໄດ້ 20 ລ້ານນະ ຕໍ່ໄປອີກ 26 ລ້ານ. ພໍອອກແມ່ອອກເຂົາກໍເຫັນວ່າ ໂອ້ ອາຈານລິນນີ້ ເພິ່ນເຮັດແທ້ທຳຈິງໃດ໋ ເພິ່ນຈັບໄມທີໃດນີ້ ເພິ່ນບໍ່ໄດ້ເອົາເງິນເຮົາລ້າໆໃດ໋ ເພິ່ນຈົກພ້ອມໃດ໋. ໂອ້ ເພິ່ນໃຈດີເນາະ ເຫັນແຕ່ກ່ອນນີ້ເຫັນແຕ່ຄົນເວົ້າ ເພິ່ນໃຈດີໜ້າຕາດີວ່າຊັ້ນ. ພໍເວົ້າໜ້າຕາດີປຶບ ອາຈານບົວໄລຈົກເພີ່ມອີກ ໃຫ້ເປັນ 30 ລ້ານບາດໜຶ່ງ. ບໍລິຈາກໄປແລ້ວ 30 ລ້ານ. ພໍບໍລິຈາກໄປແລ້ວ 30 ລ້ານປຶບ ກໍຖາມວ່າ ອ້າວ ຕອນນີ້ໄດ້ລະໃດ 530 ລ້ານຕອນນີ້. ເສັດຮຽບຮ້ອຍ ພະອາຈານກໍເລີຍ ເອົ້າ ຜູ້ໃດຊິຕໍ່ຍອດ? ອາຈານເກດກັບອາຈານອຸໄທ ໄດ້ແລ້ວ ຢາກໄດ້ອີກໃດ໋. ອາຈານເກດຈົກອີກ ອາຈານເກດຈົກອີກ 5 ລ້ານ ອາຈານອຸໄທຈົກອີກ 5 ລ້ານ. ເສັດຮຽບຮ້ອຍກໍເປັນເທົ່າໃດລະ? ເປັນ 40 ລະໄດ໋ເນາະ. ອາຈານບອບบี้ອີກ ບາດນີ້ເສັດຮຽບຮ້ອຍ ຜູ້ໃດກໍຜູ້ຈົກບາດນີ້. ພະອາຈານຍັງຈັບໄມຢູ່ໃດ໋ ເພາະວ່າເວທີນີ້ເປັນຂອງເຮົາເດ້ເນາະ. ກໍເລີຍວ່າ ຄັກແທ້ມື້ນີ້ ຖ້າບໍ່ໄດ້ແມ່ນ ຄິດໃນໃຈ ຖ້າບໍ່ໄດ້ 600 ກູກໍຊິຈົກລະວະ. ກໍເລີຍອາຈານອຸໄທບອກວ່າ ອາຈານລິນ ອາຈານລິນ ອາຈານລິນເວົ້າສັກສິດ ເວົ້າຂັງນະ ເອົາເວົ້າໄປໂລດ 555 ລ້ານ ມັນຈັ່ງຂັງ. ພະອາຈານກໍເອົາແມ້ ບາດນີ້ກູຈົກໄປ 30 ລ້ານນະ. ຫຼຽວຊ້າຍກໍ ຜູ້ໃດກໍຢ້ານເສຍເງິນເນາະ ແມບແລ້ວຈະເພິ່ນ ຫຼົບໜ້າແຫຼະ ຫຼີເສົາ ພໍຫຼີເສົາກໍຫຼີ ພະອາຈານຄ່ອຍເຫັນ ໂອ້ ເຫັນແຕ່ແມ່ກາບຂ້ອຍນີ້ລະວະ ເພາະວ່າເບື້ອງຕົ້ນລະ ຮ່ວມໄປແລ້ວ 3 ລ້ານ ກໍເລີຍຫຼຽວໄປຫາແມ່ກາບ ຮ່ວມບຸນນຳລູກພະບໍ່ 5 ລ້ານ ແມ່ກາບກໍ ໄດ້ ໄດ້ ຄິດຢູ່ໃນໃຈນະ ຈັກສ່ຳໃດ ສ່ຳໃດຈະໄດ້ຢືມພະບົວໄລ ກໍເລີຍແມ່ກາບກໍເລີຍຈົກ 5 ລ້ານ ຕໍ່ຍອດ 5 ລ້ານ ແມ່ນິຕະຍາ 5 ລ້ານ ແມ່ແມວອີກ 5 ລ້ານ ໄດ້ເປັນ 555 ແລ້ວບາດນີ້. ພະອາຈານວ່າ ເອົ້າ ຢຸດເທົ່ານີ້ລະເດີ ຖ້າຈົກຕໍ່ໄປຂ້ອຍກໍບໍ່ມີເງິນລະໃດ໋. ອາຈານໃຫຍ່ສີທົນຊີບມາ ຕອນນີ້ຍັງຍ່ານັ້ນເດ້ ຍັງຍ່າສົມບູນເດ້ ຍ່າສົມບູນວັງຊ້າງນະ. ອາຈານສົມບູນນີ້ອອກໄປກ່ອນໝູ່ລະ ຢ້ານເສຍເງິນນະ ໄປໃສກໍບໍ່ກຸ້ມແມ່ອອງເອີຍ. ເພາະຫຍັງ? ກຳລັງຊິຂຶ້ນລົດລະເຂົາໄປຕາມມາອີກໃດ໋ ອັນຍັງອາຈານສົມບູນໃດ໋ ວັດວັງຊ້າງ. ເພິ່ນກໍກຳລັງຊິຂຶ້ນຄອບລາແລ້ວນະ ຍັງແຕ່ ພໍຍັງເຫຼືອແຕ່ອັດປະຕູກໍລຽບຮ້ອຍ ເຜອີນເພິ່ນໄປຂຶ້ນຢູ່ບ່ອນນັ້ນ ເສັດລຽບຮ້ອຍກໍໄດ້ລົງມາແລ້ວບາດນີ້. ອາຈານສົມບູນຕໍ່ເທົ່າໃດວະ? 3 ລ້ານບໍ່ 5 ລ້ານ? 5 ເນາະ 5 ລ້ານກໍເປັນ 60 ອະໄດບາດນີ້ 60 ບາດນີ້ກໍເລີຍຕໍ່ໄປຕໍ່ມາໄດ້ 60. ບາດນີ້ອາຈານດວງຕາກໍ ເພິ່ນບໍລິຈາກໄປແລ້ວ 10 ລ້ານເນາະ ເສັດລຽບຮ້ອຍ ອາຈານດວງຕາກໍ ບາດນີ້ອາຈານໃຫຍ່ສີທົນຫຼຽວ ຍັງຍ່າດວງຕາເດ້ ຊິໄປເອົາຊ້ຳເຕີມເພິ່ນເຮັດຫຍັງ ຄິດໃນໃຈນະ ເພິ່ນແຮ່ງບໍ່ມີປານນັ້ນ. ຊ່ວງນີ້ເພິ່ນກໍກຳລັງສ້າງກຳລັງສາ ເພິ່ນແຮ່ງຢູ່ປ່າຢູ່ເຂົາພຸ້ນນະ. ເອົາວະ ແຊວອາຈານດວງຕາເບິ່ງ ອາຈານດວງຕາ 5 ລ້ານເນາະ. ເຮໆ ແດ່ເພິ່ນ ເອົາ 5 ລ້ານກໍ 5 ລ້ານ ເພິ່ນໝົດໄປ 15 ລ້ານ ອາຈານດວງຕາ. ເສັດຮຽບຮ້ອຍຕໍ່ ພະອາຈານວ່າ ເອົາ ຈົກ ຈົກ ຈົກ. ເພິ່ນວ່າ ໂອ້ ບໍ່ມີເງິນສົດ ອິນເຕີເນັດ ອິນເຕີເນັດສາ ວ່າຊັ້ນ. ພະອາຈານວ່າ ບໍ່ເອົາ ໃຫ້ຢືມ ໄປຢືມເງິນໃຜກໍໄດ້ ອາຈານເກດນີ້ມີສັນຍານ ອາຈານເກດໂອນແລ້ວເພິ່ນ ອາຈານເກດກໍຕໍ່ຍອດປຶບ ເສັດຮຽບຮ້ອຍ ໄດ້ 80 ແລ້ວບາດນີ້. ຕໍ່ໄປຕໍ່ມາໄດ້ 80 ພໍໄດ້ 80 ປຶບ ບະ ຄິດໃນໃຈວ່າ ອາຈານບົວໄລ ເງິນໃນຖົງຫັ້ນເບິ່ງດູ ເອົາມາເທົ່າໃດ? ອາຈານບົວໄລວ່າ ຄວັດກະເປົາໝົດລະໄດ໋ອາຈານເອີຍ ໃບ 10000 ກໍອອກລະ ໃບ 5000 ກໍອອກລະ ໃບແສນກໍອອກລະ ໝົດສອງສາມແໜບລະໄດ໋. ພະອາຈານກໍເລີຍ ໂອ້ ຕາຍບາດນີ້ ເຮັດຈັ່ງໃດ? ຖ້າບໍ່ຮອດ 600 ນີ້ ຢ້ານເຂົາເວົ້າຄາຖາເງິນລ້ານເຮົາບໍ່ຂັງ. ໂອ້ ຖາມອາຈານເກດ ເອົາ ຈັ່ງໃດກໍຢ່າ ອາຈານເກດ ຕໍ່ໃຫ້ໄດ້ 600 ຊະບໍ່ເຮົາ ສາມສີ່ອົງເຮົານີ້ຫານກັນໃຊ້. ອາຈານອຸໄທວ່າ ເຈົ້າເບິ່ງແມ້ຖົງຂ້ອຍນີ້ນະ ໝົດລະໃດ໋ ປີນກະເປົາຊະໝົດລະໃດ໋. ໃສໆ ຍັງເຫັນໃບໂດລານັ້ນ ອາຈານວ່າ ປູ້ ກູແນບໄວ້ຄັກປານນີ້ ມຶງກໍຍັງເຫັນເນາະ. ອາຈານອຸໄທຈົກ ແບັງໂດລາ ອາຈານເກດບໍ່ມີເງິນສົດບາດນີ້. ກໍບໍ່ເປັນຫຍັງ ອາຈານເກດໂອນ ໂອນ ໂອນ ເຮັດໄປເຮັດມາ ອາຈານເກດຕໍ່ອີກ ພະອາຈານເພີ່ມອີກ 6 ລ້ານ ລວມໆ ສາມສີ່ອົງ ລວມກັນປິດໄດ້ 600 ກັບ 5 ລ້ານກີບ ກໍເລີຍ ປຶ້ ມ່ວນແມ່ອອກເລີຍ. ນີ້ລະ ພະອາຈານໄປຕໍ່ຍອດແຕ່ລະບ່ອນ ແຕ່ລະບ່ອນນະ ຖ້າອາຈານເກດ ອາຈານອຸໄທ ພະອາຈານສະບູນ ກັບພະອາຈານ ແລະ ກັບຄູບາອາຈານຫຼາຍອົງໄປນຳກັນນະ ມ່ວນ. ເພາະວ່າຫຍັງ? ຖ້າເຮົາຊ່ອຍເຂົາ ເຂົາກໍຊ່ອຍເຮົາ ແຕ່ຖ້າເຮົາບໍ່ຊ່ອຍເຂົາເດ້ລະ ຈ້າງກໍບໍ່ໄດ້ໃດ໋. ພະອາຈານໄປຊ່ອຍແຕ່ລະບ່ອນ ແຕ່ລະບ່ອນ ແຕ່ລະບ່ອນນີ້ ໂອ້ ວັດນາຄູນນີ້ຊ່ອຍຫຼາຍໃດ໋. ໂອ້ ແມ່ນຕື້ກວ່າ 2 ຕື້ລະໃດ໋ ລວມໆທັງນຳຄະນະສາຍບຸນ. ແຕ່ເປັນຫຍັງຈຶ່ງຊ່ອຍ? ເພາະວ່ານີ້ແຫຼະ ເຂົາບອກວ່າ ຢ່າເປັນຄົນລືມຕົວ. ພະພຸດທະເຈົ້າເພິ່ນວ່າຈັ່ງໃດ? ຄູບາອາຈານ ຂະໜາດເຫັນບໍ່ ສະໄໝຄັ້ງພຸດທະການນະ ໂອ້ ເຂົາເຮັດຄຸນງາມຄວາມດີ ຜູ້ໃດທີ່ປົກປ້ອງ ຊົງຮັກສາເຮົາ ຜູ້ໃດທີ່ເປັນຄູບາອາຈານ ຜູ້ໃດທີ່ເຄີຍໃຫ້ອຸປະຖຳອຸປະຖາກດູແລເຮົານີ້ ເຮົາຍອມເຕັມທີ່. ເພາະວ່າຫຍັງ? ຄົນທີ່ເບິ່ງເຮົາຕອນທີ່ລຳບາກນີ້ ເຮົາຢ່າຂ້າມ ຄືໄອ້ຈົວໄອ້ເນນນີ້ແຫຼະ ບໍ່ວ່າຕິ ສຸກສະຫວັນ ໃຫຍ່ມາໄດ້ເປັນດັອກຕົງດັອກເຕີ ຕັ້ງບໍລິສັດ ອາຈານບົວໄລຖາມກິນກາແຟກໍບໍ່ໃຫ້. ມັນຕ້ອງອັນໃດ ສົມມຸດວ່າ ໂອ້ ຂ້ານ້ອຍນີ້ເຄີຍໄປບວດກັບອາຈານລິນ ອາຈານບົວໄລ ຍາພໍ່ນ້ອຍ ຍາພໍ່ກຸ້ງ ຍາພໍ່ສິນ ຂ້ານ້ອຍສິກເອົາ ຖ້າຂ້ານ້ອຍສິກຂາລາເພດ ໄດ້ເມຍງາມໆ ໄດ້ເມຍລວຍໆ ຂ້ານ້ອຍຊິມາສ້າງວັດຊ່ອຍອາຈານ. ໄດ້ຂ່າວວ່າອາຈານຊິສ້າງພະເຈົ້າໃຫຍ່ ສູງ 45 ແມັດນີ້ ເອົ້າ ຂ້ານ້ອຍຂໍຮ່ວມບໍລິຈາກເທົ່ານັ້ນເທົ່ານີ້ ຖ້າບໍ່ໄດ້ກໍຂໍເມຍລະ ຖ້າເມຍບໍ່ໃຫ້ກໍແມ່ນລັກ. ແຕ່ຢ່າລັກໃດ໋ ອັນນີ້ນະ ລັກເມຍມາເຮັດບຸນກໍບໍ່ຄັກເດ້ ມັນຕ້ອງຂໍ. ຖ້າຂໍບໍ່ໄດ້ກໍພາເພິ່ນມາເດີ. ຖ້າຜູ້ໃດມີລູກມີເມຍກໍມາເບິ່ງ ເບິ່ງຕົວຈິງ. ເຫັນບໍ່ມື້ນີ້ນະ ຄູບາອາຈານມາວັດເຮົາຫຼາຍອົງບໍ່? ຫຼາຍ. ກາຟອກກາແຟ ໂອ້ ຕຽມໄວ້. ບັດນີ້ເຫັນບໍ່ ສາລາເຮົານະ ເພິ່ນມາກໍ ໂອ້ ເພິ່ນກໍວ່າງາມ ມາຈາກສະຫວັນນະເຂດ ມາຈາກທາງໃຕ້ທາງເໜືອ ເພິ່ນວ່າ ໂອ້ ສາລາອາຈານລິນນີ້ງາມ ວ່າຊັ້ນ. ນີ້ລະ ພະອາຈານຍັງບອກໃຫ້ມີຄວາມກະຕັນຍູກະຕະເວທີ. ເສັດຮຽບຮ້ອຍກໍຍົກຖວາຍເພິ່ນ ຍົກຖວາຍເພິ່ນ. ອາຈານໃຫຍ່ສີທົນເພິ່ນກໍໄດ້ເວົ້າວ່າ ເງິນທຸກບາດທຸກສະຕັງທຸກກີບທີ່ອອກຕົນຍາດໂຍມໄດ້ຮ່ວມບໍລິຈາກຖວາຍປັດຈຸປັດໄຈທັງໝົດທັງມວນນີ້ ກໍຊິເອົາໄວ້ຊຳລະຄ່າທາງ ເພາະວ່າເພິ່ນໄດ້ເຮັດທາງຖະໜົນຄອນກຣີດເຂົ້າວັດເຂົ້າວາ. ເຫັນບໍ່ ຕອນນີ້ໄປມາສະດວກສະບາຍ. ແຕ່ກ່ອນນີ້ ໂອ້ຍ ລົດເກັງນີ້ບໍ່ຢາກເຂົ້າພຸ້ນລະ ແຕ່ຕອນນີ້ ລົດໄປມາສະດວກສະບາຍ ບ່ອນຈອດ ບ່ອນ ກໍຍັງຂີ້ຕົມບໍ່ມີຕິດແລ້ວບັດນີ້ນະ ມີແຕ່ຈອດລຽງໆງາມ. ເນີ້ຍ ວັດວາພະພຸດທະສາສະໜາເພິ່ນໄດ້ພັດທະນາໄປ ເພິ່ນກໍໄດ້ບອກວ່າເງິນປັດຈຸປັດໄຈນີ້ມີຄະນະກຳມະກົງກຳມະການ ກ່ອນຈະໄດ້ແຕ່ລະກີບແຕ່ລະບາດ ຕ້ອງມີຜູ້ຊອກຜູ້ເຊັນ ມີຜູ້ອະນຸມັດ ນາຍບອກນາຍບ້ານ ຫຼາຍອັນພັນຢ່າງ ພຸ້ນໃດຈະໄດ້ເອົາເງິນນັ້ນໄປໃຊ້ໄປຈ່າຍ. ເພິ່ນກໍໄດ້ອະທິບາຍຈັດແຈງໃຫ້ອອກຕົນຍາດໂຍມໄດ້ຮັບໄດ້ຮູ້ນຳກັນ. ເສັດຮຽບຮ້ອຍ ພະອາຈານກໍກັບມາ ມາຮອດ ໂອ້ ມາວັດ ອອກຕົນຍາດໂຍມກໍມາຖ້າ ຜູ້ທີ່ຖ້າມາປະເຄນປັດຈຸປັດໄຈ ຜູ້ຊິຂາຍທີ່ຂາຍທາງໄດ້ ບາງຄົນຂາຍທີ່ໄດ້ ມື້ເຊົ້ານີ້ຜູ້ໃດລະໂທຫາວ່າ ພະອາຈານກໍເລີຍໃຫ້ອາຈານຜູ້ໃດລະຮັບແທນ ເປັນກຸ້ງເນາະ ບອກວ່າ ໂອ້ ຂ້ານ້ອຍຟ້າວກັບ ວ່າຊັ້ນ ອາຈານເອີຍ ເຂົາຂາຍໄດ້ເທົ່າໃດຫັ້ນນະ? ຂາຍໄດ້ປະມານ ໂອ້ ຂາຍໄດ້ຫຼາຍລ້ານ ໂອ້ ຂາຍໄດ້ຫຼາຍລ້ານເຕີບ ແຕ່ເຂົາກໍມາບໍລິຈາກສ້າງວັດເທົ່າໃດລະ? 50,000 ບາດເດ້ ພໍດີ ເງິນເສຍໄປມື້ນີ້ນະເນາະ ພໍດີເຂົາຂາຍທີ່ໄດ້ ເຂົາມາຖວາຍ ແນວນີ້ລະ ພະອາຈານບອກວ່າ ເງິນມະຫາສະເໜ່ໃດ ຖວາຍ ນີ້ລະເຂົາເວົ້າຈັ່ງໃດ ທານມື້ເຊົ້າໄຫຼເຂົ້າມື້ແລງຫັ້ນນະ ໂອ້ ແມ່ນອີ່ຫຼີອັນນີ້ນະ ກໍເລີຍ 50,000 ບາດ ກໍເທົ່າໃດລະຕອນນີ້? 30 ລ້ານພໍດີ ອັນຊ້ຳໄປບໍລິຈາກມື້ເຊົ້ານີ້ລະ 35 ລ້ານ ເນີ້ຍ ກໍເລີຍໄດ້ຍ້ອນ ແຕ່ເຂົາກໍຍັງຂາຍທີ່ຂາຍທາງໄດ້ ກັບພໍໄດ້ຈັບໄດ້ຈ່າຍ ໄດ້ໃຊ້ໄດ້ສອຍ ເສັດຮຽບຮ້ອຍ ພະອາຈານກໍມາຮັບ ແລ້ວກໍໄປອີກໃດ ກໍໄປຫຍັງລະ ໄປຫຼໍ່ພະ ຫຼໍ່ພະກໍກຳລັງຊິເຂົ້າໄປທອດພິທີ ກຳລັງຊິໄປເທທອງຫຼໍ່ ຍາພໍ່ນ້ອຍສົ່ງຮູບໄປ ອາຈານເອີຍ ມາລະມາໄດ໋ ຕອນນີ້ລົດທົວເຕັມວັດແລ້ວໄດ໋ ວ້າ ຄ່ຳປານນີ້ແມ່ອອກກໍຍັງມາວ່າ ມາຮອດຊິລົດທົວຈອດສອງສາມຄັນລຽງໆຢູ່ວ່າຊັ້ນ. ພະອາຈານກໍຖາມວ່າ ໄປທາງໃດມາແມ່ອອກ? ໄປທອດຜ້າປ່າ ໄປທອດຜ້າປ່າຢູ່ ອີ່ຫຍັງລະ ຢູ່ແຖວໂພນໂຮງ ວັດໜອງນາກ ວັດໜອງນາກ ວັດພຸ້ນລະ ໂພນອອກໂພນໂຮງພຸ້ນລະ. ເສັດຮຽບຮ້ອຍ ພະອາຈານກໍຖາມວ່າ ໄດ້ເທົ່າໃດ ປັດຈຸປັດໄຈທອດຜ້າປ່າ ຫຼາຍຄະນະປານນີ້? ໂອ້ ຄົນຫຼາຍ ເພິ່ນວ່າ. ຖາມວ່າໄດ້ເທົ່າໃດ ຍອດຜ້າປ່າ? ທັງໝົດທັງມວນນີ້ໄດ້ 29 ລ້ານກີບ. ພະອາຈານຄິດໃນໃຈ ຄ່າອາຫານພໍຢູ່ບໍ່ນໍ? ຊິພໍຈັດງານຢູ່ບໍ່ນໍ? ນີ້ລະ ພະອາຈານວ່າ ຖ້າຜູ້ໃດບໍ່ສວດຄາຖາເງິນລ້ານນະ ຖາມວ່າໄດ້ບໍ່ເງິນ? ໄດ້ ແຕ່ໄດ້ນ້ອຍ. ອັນນີ້ສວດຄາຖາເງິນລ້ານ ແລ້ວກະມີສື່ໂຊຊຽວແຜ່ປັດຈຸປັດໄຈຈາກອອກຕົນຍາດໂຍມ. ກະຖິນວັດເຮົາເດ້ ຄິດວ່າໄດ້ເທົ່າໃດ? ປຽກເຂົ້າມາບໍ່? ຄິດວ່າໄດ້ເທົ່າໃດ ປຽກ? ຮະ? ເອົາ ເອີຍ ຈົວ ຈຳປາ ຄິດວ່າໄດ້ເທົ່າໃດ ກະຖິນວັດເຮົາ? ໂອ້ ແກ່ງຫົວໃຫ້ກ່ອນ ຂ້ອຍກໍບໍ່ຮູ້. ເອົາ ຈົວ ເສົາ ຄິດວ່າໄດ້ເທົ່າໃດລະ? ກະຖິນວັດເຮົາ ກະຖິນສາມັກຄີວັດເຮົາ ຄິດວ່າໄດ້ເທົ່າໃດ? ຂ້ານ້ອຍກໍບໍ່ຮູ້ເດ້ອາຈານເດີ. ເອົາ ຈົວນີ້ເດ້ເຮີ້ຍ ຮະ? ເທົ່າໃດ? ຕື້ປາຍ. ຕື້ນີ້ເທົ່າໃດ? ຕື້ນີ້ ເງິນເທົ່າໃດຈັ່ງແມ່ນຕື້? ຈັກແສນຈັ່ງຮອດຕື້ລະ? ຈັກລ້ານຈັ່ງຮອດຕື້? ເອົາ ຮະ? ຮະ? ພັນລ້ານເດີລະເດີ. ຖ້າເຂົາຖາມວ່າ 1 ຕື້ເທົ່າໃດ? 1 ຕື້ກັບ 1,000 ລ້ານ. ສະແດງວ່າໄດ້ຮອດພັນລ້ານພຸ້ນຕິບ້ານເຮົາ. ໂອ້ ສະແດງວ່າຖ້າເບິ່ງມັນບໍ່ໄດ້ຊິແມ່ນໂທດເຈົ້າລະ. ບໍ່ໄດ້ຊິເອົາໂຈຕົງໆນີ້ລະໃຫ້ເອົາ. ພໍຫຼັງຈາກນັ້ນ ພໍ່ອອກແມ່ອອກກໍມາລໍຢູ່ນີ້ລະ ມາແຕ່ເມືອງຫາດຊາຍຟອງ ແມ່ນບໍ່ວະ? ແມ່ນລະເນາະ. ມາບັດນີ້ພະອາຈານກໍ ປ້າ ພໍ່ອອກແມ່ອອກກໍມາຖ້າພະອາຈານດົນ ພະອາຈານຊິແຈກຂອງຟຣີ ແຈກລູກປະຄຳໃຫ້ຜູ້ລະເສັ້ນ ໃຫ້ຜູ້ລະເສັ້ນ. ບື້ຍ ພໍໄດ້ລູກປະຄຳເກືອບບໍ່ເມືອ. ບາງຄົນຜົວຈະໄດ້ໂທຕາມ ແມ່ນໄປໃສຄືຄ່ຳຄືມືດແທ້? ຜົວໂທຕາມແລ້ວເພິ່ນນະ. ພະອາຈານກໍເລີຍແຈກໃຫ້ຜູ້ລະເສັ້ນ ຜູ້ລະເສັ້ນ ໝົດ 100 ກວ່າເສັ້ນ. ໝົດ 100 ກວ່າເສັ້ນ. ບາງຄົນວ່າ ອາຈານຄືໃຈດີແທ້ ວ່າຊັ້ນ. ຂ້ອຍກໍໃຈດີນີ້ລະ ຊຸມເຈົ້າຖ້າດົນ ສະແດງວ່າຊຸມເຈົ້າເອົາໄປແລ້ວມາຫາຂ້ອຍອີກໃດ໋. ເພິ່ນກໍເລີຍ ໂອ້ ຮູ້ວ່າອາຈານບໍ່ຖືຕົວແນວນີ້ຊິ ເທື່ອໜ້າຊິຂ້ານ້ອຍພາລູກພາຜົວມາກາບ. ຮະ? ຍັງເມືອນຳບໍ່? ແນ່ ເອົາ ກໍເລີຍບອກພະອາຈານນີ້ແຫຼະ ເຮົາເຮັດດີທຳດີນະ ດຽວເຂົາກໍພາລູກພາຜົວເຂົາມາກາບ ແຮ່ງໄດ້ຫຼາຍກວ່າເກົ່າ ໃຫ້ເປັນຜູ້ໃຫ້ນະ. ແຕ່ຖ້າເຮົາເອົາຢ່າງດຽວແລ້ວ ແມ່ອອກເດີ ເຈົ້າເອົາເງິນມາໃດ ຂ້ອຍເອົາເທົ່ານັ້ນເທົ່ານີ້. ແມ່ອອກກໍ ຈ້າງບໍ່ໄປເດີລະວັດອາຈານລິນ. ພໍເສັດຮຽບຮ້ອຍ ຈຸແມ່ອອກກໍວ່າ ໂອ້ຍ ຂໍຖ່າຍຮູບແດ່ອາຈານ ວ່າຊັ້ນ. ມາຖ່າຍຮູບ ຢືນຖ່າຍຮູບນີ້ເປັນ 100 200 ຄົນ ເຕັມໝົດລະນີ້. ພະອາຈານກໍຖ່າຍ ພະອາຈານວ່າ ເອົ້າ ຖ້າຜູ້ໃດຖ່າຍຮູບກັບພະອາຈານນີ້ ຂໍໃຫ້ຖືກເລກເດີ. ເຈົ້າເພິ່ນແຮ່ງ ເວົ້າເລື່ອງຖືກເລກ ເຈົ້າເພິ່ນແຮ່ງວ່າ ຖາມວ່າຜູ້ໃດແດ່ມັກຊື້ເລກຢູ່ນີ້ ຍົກມືໝົດສຸຄົນ. ສົມພໍນັ້ນແຫຼະ ບ່ອນໃດວັດໃດມີພະຍານາກ ເຈົ້າເພິ່ນໄປຂໍເດ້. ກໍເລີຍຖາມວ່າ ເຄີຍຖືກຢູ່ບໍ່? ຖາມແມ່ອອກ ຕັ້ງແຕ່ຊື້ມານີ້ອາຈານ ບໍ່ເຄີຍຖືກນຳເຂົາຈັກເທື່ອ. ຮູ້ຢູ່ບໍ່ຖືກ ເປັນຈັ່ງໃດ ຍັງຊື້ເສີຍ. ເຊີຖາມເບິ່ງແມ່ຂາວແມ່ ບໍ່ຖືກກໍຍັງຊື້ນະ. ເປັນຫຍັງ? ມັກເຂົາ ຄວາມມັກໃຜມັກມັນ. ເພາະສະນັ້ນແຫຼະ ຄວາມມັກໃຜມັກມັນນີ້ຫ້າມບໍ່ໄດ້. ຮຽບຮ້ອຍກໍກັບໃຜກັບມັນລະເຈົ້າເພິ່ນ. ກັບໃຜກັບມັນກໍດີອົກດີໃຈ ໄດ້ຂອງຝາກຂອງຕ້ອນ. ພະອາຈານກໍເລີຍວ່ານີ້ແຫຼະ ເຮົາຢ່າເປັນຄົນລືມຕົວ. ຢ່າເປັນຄົນລືມຕົວ. ຖ້າເປັນຄົນລືມຕົວເດ້ ສົມມຸດວ່າ ໂອ້ ຂ້ອຍນີ້ບໍ່ຮັບຜູ້ໃດແລ້ວ ລະດັບ ເຫັນບໍ່? ບາງຄົນໂທມາຫາພະອາຈານ ອາຈານລິນ ອາຈານລິນ ວັດພະອາຈານຕອນນີ້ຜູ້ໃດເປັນເຈົ້າພາບກະຖິນ? ຍັງ. ປາໂຕ ລະດັບອາຈານລິນວະ ຍັງບໍ່ມີເຈົ້າພາບ ວ່າຊັ້ນ. ບໍ່ມີແລ້ວແມ່ອອກ ເພາະວ່າຜູ້ໃດກໍເວົ້າຈັ່ງຊີ້ລະ ເຮັດໄປເຮັດມາຈະບໍ່ມີຄົນກ້າເປັນເຈົ້າພາບກະຖິນ. ແລ້ວເຮັດຈັ່ງໃດຈະມີເງິນຈ່າຍຄ່າຮຽນລູກໂຈລູກເນນ? ພະອາຈານກໍເລີຍວ່າ ໂອ້ ຈ່າຍຄ່າລູກໂຈລູກເນນກະຊິອາດລຳບາກໜ້ອຍໜຶ່ງ ແຕ່ເດືອນນີ້ຈ່າຍໃຫ້ແມ່ຄຳເປັນເຈົ້າພາບ ແມ່ຄຳກັບແມ່ສົມຈິດເປັນເຈົ້າພາບ ຄ່າຮຽນເນາະ ຄ່າຮຽນກັບແມ່ຄຳບອກວ່າ ໂອ້ ດຽວຂ້ານ້ອຍຊິຮັບເປັນເຈົ້າພາບ ອີ່ດູຕົນອາຈານ ເພາະວ່າຫຍັງ ລູກໂຈລູກເນນ ທັງລູກໂຈ ທັງລູກເນນ ທັງຄ່າໂຮງຄ່າຮຽນ ຄ່າສົ່ງຄ່າສ້າງ ອາຈານບົວໄລຈະວ່າຫຍຸ້ງຮອດສະໝອງ. ມື້ວານນີ້ຄວາມດັນຂຶ້ນ ຕັ້ງສົ່ງເພີ່ມ ໄປກິດນິມົນ ໄປງານຜ້າປ່າເມື່ອກີ້ນີ້ ອາຈານໃຫຍ່ສີທົນຖາມວ່າ ອາຈານຍາລິນ ຍາລິນ ຄືບໍ່ໃຫ້ຍາໄລຈັບໄມ້ເດ? ຍາໄລບອກວ່າ ໂອ້ ຂ້ານ້ອຍຕັ້ງສົ່ງຂຶ້ນ ນີ້ລະລ້ຽງຈົວຫຼາຍ ລ້ຽງຈົວຫຼາຍນະ. ລ້ຽງຈົວຢ່າງດຽວບໍ່ພໍໃດ ບັນຊີກໍຫຍຸ້ງຍິ່ງອີກ ບັນຊີເງິນກໍຢ້ານມັນຕົກມັນພົກມັນຜ່ອງເດ ກໍຈົດ ແມ້ແຕ່ກີບດຽວສອງກີບກໍຍັງຈົດ ຈົດ ເພາະວ່າຢ້ານມັນປົກມັນຜ່ອງ. ນີ້ລະ ໄອ້ຈົວໄອ້ເນນເຮົາເຖິງບອກວ່າ ເວລາສວດມົນນັ່ງສະມາທິພາວະນາ ໃຫ້ຕັ້ງໃຈ. ເອົາລອງເບິ່ງແມ້ ເຈົ້າຄິດເບິ່ງເດີ ຖ້າເຈົ້ານັ່ງສະມາທິພາວະນານີ້ ສົມມຸດວ່າຖ້າຢາກໄດ້ເງິນຄ່າຮຽນນີ້ນະ ນັ່ງຈິດເປັນສະມາທິພາວະນານີ້ ມັນມີມາໝົດ. ສົມມຸດວ່າຖ້າ ອັນນີ້ເອົາງ່າຍໆ ສົມມຸດວ່າຖ້າເຈົ້າຈະເສັງມ້ຽງ ສົມມຸດວ່າ ໂອ້ ຂ້ານ້ອຍນີ້ອາຈານ ເມື່ອຄືນນີ້ຂ້ານ້ອຍນັ່ງສະມາທິພາວະນາ ເຈົ້າທີ່ເພິ່ນມາບອກວ່າຊັ້ນ ເຈົ້າທີ່ມາບອກວ່າ ໂອ້ ມື້ວັນຈັນນີ້ນາ ຈັ່ງຊັ້ນຈັ່ງຊີ້ ກໍໄປຊີມໃສ່ຫູພໍ່ອອກແມ່ອອກ. ເຫັນບໍ່ ຈົວປຽກລາວໄປຊີມໃສ່ຫູພໍ່ອອກສອນເພັດນະ ລາວນັ່ງສະມາທິປຶບ ນັ່ງໄປນັ່ງໄປ ລາວວ່າເຫັນອີ່ຫຍັງລອຍມານີ້ ໄປບອກພໍ່ອອກສອນເພັດໄດ້ເທົ່າໃດ ໄດ້ 90 ລ້ານພຸ້ນນະ. ພໍ່ອອກສອນເພັດໄດ້ຊື້ຫຍັງໃຫ້ສູ້ເຮີ້ຍ? ໂອ້ ພໍ່ອອກສອນເພັດຊື້ນົມໃຫ້ນະເນາະ. ນີ້ກັນ ໂອ້ ພໍ່ອອກສອນເພັດລາວກໍມີເງິນມີ ລາວກໍເຮັດສະບອກສະບູມາຖວາຍ. ນີ້ ຊື້ສະບູລາວຊື້ຫຍັງຮູ້ບໍ່? ສະບູມະນີໂຊກ ແຟັບກໍມີ ສະບູກໍມີ ນ້ຳລ້າງຈອກລ້າງຈານກໍມີ ນີ້ ລາວກໍມາຖວາຍນີ້ ລາວກໍໄດ້ເງິນຈາກ ມີໂຊກມີລາບມາ. ນີ້ ພະອາຈານວ່ານັ່ງສະມາທິ ຫຼືວ່າມື້ແລງນີ້ ມື້ແລງເຮົາຊິນັ່ງແຂ່ງກັນອີກບໍ່? ຈຸເກົ້າຍັງບໍ່ທັນມີໃຜອັນຕັດສິນຢູ່ໃດ. ມື້ແລງນີ້ເນາະ ເພີ່ມລາງວັນເອົາ. ແລ້ວກໍຈຸໃໝ່ອີກ ມື້ແລງນີ້ເຮົາຍັງຟ້າວໜີໄປໃສ ເພາະວ່າມື້ອື່ນເຮົາບໍ່ໄດ້ໄປຮຽນເດ້. ນັ່ງໂລດ ນັ່ງຈົນຈິດໃຈສະຫງົບ. ໃນເມື່ອຈິດສະຫງົບແລ້ວ ເຮົາກໍປ່ອຍວາງໄປທຳມະຊາດ ປ່ອຍວາງເປັນທຳມະດາ. ຖ້າເຮົາບໍ່ນັ່ງສະມາທິເດ້ ເປັນຈັ່ງໃດ? ໃຈມັນກໍຢາກສິກແມ່ນບໍ່? ຕອນນີ້ຜູ້ໃດໄດ້ຍັງຢາກສິກ ຈັກຈົວລະ? ອັນຈົວໃດອັນຢາກສິກແຮງນະ? ເອີຍ ສິດ ຍັງບໍ່ທັນຢາກສິກຕິລະ? ອໍ ຍັງບໍ່ທັນຮອດມື້. ສະຫຼຸບວ່າສິກຫຼືບໍ່ສິກຮະ? ສິກເນາະ. ໂອ້ ຖ້າບວດຢູ່ນີ້ໄດ້ເປັນຄູບາໄດ໋. ເອົາບໍ່? ບວດເປັນພະບໍ່? ບໍ່. ຖ້າສິກອອກໄປນີ້ຢ້ານອັນນັ້ນນະເຮີ້ຍ ຢ້ານຜູ້ສາວມັກນະ. ໂອ້ ໜ້າຕາດີປານນີ້ບໍ່ຮັບປະກັນນະເນາະ. ສິກອອກໄປ ໄປຢູ່ນຳແມ່ອອກ ໄປຢູ່ນຳຜູ້ຍາກຜູ້ຍິງ ໄປໄດ້ເມຍເຂົາ ສົມມຸດວ່າຖ້າສິກອອກໄປປຶບ ໄດ້ເມຍນີ້ ເມຍດ່າໃດ໋ ເອົາຫວາ? ເມຍຈົ່ມກໍເອົາຕິ. ເຈົ້າສິດບອກວ່າ ເມຍຈົ່ມກໍດີກວ່າອາຈານຮ້າຍວ່າ. ນີ້ລະ ເຈົ້າສິດນີ້ເຄີຍເປັນໂລກຊຶມເສົ້າມາກ່ອນ ຂາດຄວາມອົບອຸ່ນ ແຕ່ກໍເລີຍຢູ່ນຳພະອາຈານ ກໍຄ່ອຍສອນ ຄ່ອຍນັ້ນ ແຕ່ຄ່ອຍວ່າກັນທີຫຼັງເນາະ ສິດເນາະ. ດຽວຄ່ອຍຕັດສິນໃຈເນາະຫຼານເນາະ. ອັນນີ້ອາຍຸເທົ່າໃດແລ້ວລະ? 18 ລະໃດ ເປັນບ່າວເຕັມຕົວລະໃດ. ສິກອອກໄປນີ້ລະ ພະອາຈານບໍ່ຮັບປະກັນນີ້ນະ. ຢ້ານສິກອອກໄປປຶບ ຜູ້ສາວເຫັນວ່າ ໂອ້ ໄອ້ສ່ຽງສິກໃໝ່ຕົວນີ້ ໄປຊະ ໄປຢູ່ນຳຂ້ານ້ອຍຊະ. ເຮັດ ຮະ? ໂອ້ ໄປຫາໝູ່ ແມ່ນແຫຼະ. ນັ້ນແຫຼະ. ໂອເລຄິດຮອດແລ້ວເນາະ ສິກອອກເນາະ. ຢູ່ແຂ່ງກັນແມ້ ເຮົາບວດນະ ແມ່ນບໍ່? ຢູ່ແຂ່ງກັນ ເຫັນບໍ່ ໂຈຊຽງມຽງນະ ຈຸໜຶ່ງຫັ້ນບວດລຸ້ນແລກໃດ໋ ອັນນີ້ນະ ຍັງບໍ່ທັນສິກປານນີ້ ຍັງ ຫຼືວ່າຢາກສິກແລ້ວເຮີ້ຍ? ຍັງເນາະ. ຍັງເຫຼືອແຕ່ອົງດຽວນີ້ໃດ໋ ອົງນີ້ ອົງຄຳເສົາ ຈົວຫຍັງລະວະນີ້ ສຸກສະຫວັນ ແລ້ວກໍຜູ້ໃດອີກ? ຈົວອີ່ຫຍັງທີ່ຍັງຢູ່ ມາບວດ ຈົວໄອ້ຕົງຕົງ ຈົວຕົງຕົງນີ້ເຄີຍໂດນໂທດເທື່ອໜຶ່ງແລ້ວ ຈັບສິກເທື່ອໜຶ່ງແລ້ວໄດ໋ນີ້ ໄຫ້ດື້ ສິກຕອນເຊົ້າ ບວດຕອນແລງ ອັນນີ້ນະ. ແລ້ວກໍຄະນະນີ້ມາເລື້ອຍໆ ມາເລື້ອຍໆນີ້ ແລ້ວກໍຈົວປຽກ ຈົວປຽກນີ້ທົນເດີ ຫຼືວ່າຢາກສິກແລ້ວລະ. ຊິຮຽນໃຫ້ຈົບກ່ອນບໍ່ ຫຼືວ່າຈັ່ງໃດ? ຮຽນເນາະ ບົດຮຽນເນາະ. ຢູ່ໃຫ້ໄດ້ເປັນຍາທາດເດີຫຼ້າເດີ ຢ່າໄປຫຼົງຄາລົມແມ່ອອກໃດ໋. ບອກວ່າ ໂອ້ຍ ຈົວປຽກເອີຍ ບວດຕັ້ງແຕ່ນ້ອຍນີ້ ບໍ່ເຄີຍມີຊູ້ ບໍ່ເຄີຍມີແຟນ ມາຂ້ານ້ອຍເອົາໄປເປັນຜົວຊະ ໃຫຍ່ຂຶ້ນມາບໍ່ເຮັດໄດ້ເດີຫຼ້າເດີ. ຢູ່ຄືພະອາຈານນີ້ ໃຫ້ແມ່ອອກວ່າ ໂອ້ ອາຈານລິນມື້ໃດຈະສິກຈັກເທື່ອ ຢາກເອົາໄປເປັນຜົວ ຊາດນີ້ຊິຄືບໍ່ໄດ້ລະແມ່ອອກເອີຍ. ເພາະວ່າລ້ຽງລູກຫຼາຍໂພດ. ເອົາ ເພາະສະນັ້ນແລ້ວກະຕຽມຕົວສວດມົນເນາະ. ພ້ອມຫຼືຍັງນີ້? ມື້ນີ້ເອົາຈັກຈົບມື້ນີ້? ມື້ນີ້ສວດ 30 ຈົບມື້ນີ້. ຕຽມພ້ອມ ຕຽມພ້ອມເດີ. ພໍ່ອອກແມ່ອອກ ທາງອອນລາຍເນາະ ທາງເຟສບຸກ ຕອນນີ້ຄົນເບິ່ງ 600-700 ຄົນ. ເອົາ ສວດໃສ່ກັນເດີ ສວດໃບຕາດິນສະໂນດ. ເບິ່ງດູທາງພຸ້ນ ໃບຕາດິນເອົາມາໝົດແລ້ວບໍ່ນະ? ອັນນີ້ເດ້ ອາຊິພາໃຫ້ເຮົາມີຢູ່ມີກິນນະ. ເອົາ ໃຫ້ຈົວໄດ້ ໃຫ້ຈົວສວດຊ່ອຍໄດ້ ພະອາຈານໄດ້. ເອົາ ເຫັນບໍ່ ມື້ນີ້ກໍໄດ້ 50,000 ເຂົາມາຖວາຍນະ ແລ້ວກໍຫຼາຍຄົນໄດ້ຂາຍດີໄດ້ນະ ມື້ນີ້ສີ່ຫ້າເຈົ້າພຸ້ນໃດ໋. ບາງຄົນກໍຄືວ່ານັ້ນລະ ຂາຍໃຊ້ໜີ້ໃຊ້ສິນກໍພໍດີເປະໜີ້. ເອົາ ພຸ້ນ ເອົາໃຫ້ຈົວພຸ້ນ. ເອົາ ຈັບ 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 ແຕ່ລະອົງ ຕັ້ງໃຈສວດໄດ໋. ແຕ່ລະອົງຈັບສວດຊ່ອຍພະອາຈານເດີ ໃຫ້ໄດ້ອອກຕົນຍາດໂຍມເຂົາຂາຍທີ່ຂາຍທາງໄດ້ ແລ້ວກໍເຮົາກໍຊິໄດ້ສ້າງວັດສ້າງວາແລ້ວໄວໄດ໋. ນີ້ຂະໜາດແມ່ຊີແອທີ່ລາວຫຼາຍບໍ່ຫຼາຍ ລາວກໍຍັງຢາກຂາຍ 3-4 ລ້ານໂດລາພຸ້ນໃດ໋. ເຫັນເປັນອັນນັ້ນລະເນີ ໄອ້ໂຈເດີ. ຕອນທີ່ລາວມາບວດນຳກະໄປຟັງນິທານນຳລາວໄດ້ໃດ໋. ຟັງແລ້ວ ແມ່ຊີເລົ່ານິທານເລື່ອງຫຍັງໃຫ້ຟັງ? ຮະ ສວດກຸສະລາ ບໍ່ແມ່ນນິທານອັນນີ້ນະ. ຮະ ແປ ໂອ້ ພາກັນຫຼັບໝົດ. ແນ່ ແມ່ຊີເລົ່ານິທານມາສວດກຸສະລາ. ບໍ່ແມ່ນນິທານແລ້ວນີ້ນະ ບົດສູດ. ພ້ອມແລ້ວ ພ້ອມ ຕັ້ງໃຈ. ດຽວໃຫ້ໄອ້ຈົວເນັ່ງໄຟໝົດກ່ອນ. ແລ້ວກໍທຽນເດີ ທຽນອັນນີ້ ທຽນເຜິ້ງທີ່ຈະເຮັດພິທີມື້ວັນທີ 2 ຊິໄດ້ຈຸດທຽນມື້ວັນທີ 2 ພະອາຈານຊິໄດ້ທຽນ ຜູ້ໃດເຮັດມາ ແລ້ວກໍໃຫ້ຂຽນຊື່ ຜູ້ໃດທີ່ເຫັນໃນໄລຟ໌ສົດເນາະ. ອັນນີ້ທີ່ເອົາມານີ້ຄືເຫັນໃນໄລຟ໌ສົດບໍ່? ໄດ້ຂຽນຊື່ຂຽນນາມສະກຸນຢູ່ນີ້ ວັນເດືອນປີເກີດພ້ອມຢູ່ນີ້ ພະອາຈານກໍຊິສູດມື້ນັ້ນ ບູຊາ ເອົາສ່ຳໄອ້ຈົວກໍພໍ ເອົາແຕ່ໃຫ້ຈົວພໍແລ້ວລູກ ພໍແລ້ວລູກ ເພາະວ່າຊິເຮັດພິທີ ແລ້ວກໍໜຶ່ງມາກໍມັນໃກ້ຊິອອກພັນສາພ້ອມ ເຮົາກໍເຮັດສະຫຼອງບູຊາເຈົ້າຖິ່ນເຈົ້າຖານ ແລ້ວກໍເຮັດພິທີເປີດດວງເປີດໂຊກເປີດລາບ ຜູ້ໃດດວງຕິດດວງຊວຍ ແກ້ດວງຕົກແກ້ດວງຊວຍ ຫາເງິນຕິດໜີ້ຕິດສິນ ກໍອະທິຖານນັ້ນແຫຼະ ໃຫ້ໝົດໜີ້ໝົດສິນນັ້ນແຫຼະ ໂດຍສະເພາະພະອາຈານນີ້ກໍມີໜີ້ມີສິນຫຼາຍຢູ່ ເພາະວ່າຍັງຊິເຮັດສາລາ ຊິເຮັດສ້າງພະເຈົ້າໃຫຍ່ນີ້ ໂອ້ ຍັງເປັນໜີ້ເປັນຕື້ລ້ານພຸ້ນນະ ແມ່ອອກເອີຍ ຊິເຮັດສາລາ ສາລາກໍຊິເຮັດ ພະກໍຊິເຮັດ ແຕ່ຕອນນີ້ນະເຮັດແລ້ວລະ ອັນນີ້ນະ ແຕ່ກໍຄ່ອຍເຮັດຄ່ອຍເປັນຄ່ອຍໄປເນາະ ອາຈານບົວໄລເນາະ ໂດຍ ອ້າວ ໃຊ້ເວລາຫຼາຍປີ ພ້ອມ ໃຫ້ຕັ້ງຈິດຕັ້ງໃຈເດີ ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ສະວາຄາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ພຸດທັງ ສະລະນັງ ຄັດສາມິ ທຳມັງ ສະລະນັງ ຄັດສາມິ ສັງຄັງ ສະລະນັງ ຄັດສາມິ ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ ທຸຕິຍຳປິ ທຳມັງ ສະລະນັງ ຄັດສາມິ ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ ຕະຕິຍຳປິ ທຳມັງ ສະລະນັງ ຄັດສາມິ ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ ສຸລາເມລະຍະມັດສະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ purisadammasārathi satthā devamanussānaṃ buddho bhagavāti. Svākkhāto bhagavatā dhammo sandiṭṭhiko akāliko ehipassiko opanayiko paccattaṃ veditabbo viññūhīti. Supaṭipanno bhagavato sāvakasaṅgho, ujupaṭipanno bhagavato sāvakasaṅgho, ñāyapaṭipanno bhagavato sāvakasaṅgho, sāmīcipaṭipanno bhagavato sāvakasaṅgho, sāmīcipaṭipanno bhagavato sāvakasaṅgho, yadidaṃ cattāri purisayugāni aṭṭha purisapuggalā, esa bhagavato sāvakasaṅgho, āhuneyyo pāhuneyyo dakkhiṇeyyo añjalikaraṇīyo anuttaraṃ puññakkhettaṃ lokassāti. ຂ້າພະເຈົ້າ ຂ້າພະເຈົ້າ ຂໍຕັ້ງຈິດອະທິຖານ ຂໍຕັ້ງຈິດອະທິຖານ ສວດພະຄາຖາເງິນລ້ານ ສວດພະຄາຖາເງິນລ້ານ 30 ຈົບ 30 ຈົບ ເພື່ອເປັນພຸດທະບູຊາ ເພື່ອເປັນພຸດທະບູຊາ ທຳມະບູຊາ ທຳມະບູຊາ ສັງຄະບູຊາ ສັງຄະບູຊາ ຂໍໃຫ້ຂ້າພະເຈົ້າ ຂໍໃຫ້ຂ້າພະເຈົ້າ ມີຄວາມສຸກ ມີຄວາມສຸກ ມີຄວາມຈະເລີນ ມີຄວາມຈະເລີນ ພິເສດ ພິເສດ ຂ້າພະເຈົ້າທັງຫຼາຍ ຂ້າພະເຈົ້າທັງຫຼາຍ ຂໍສວດ ຂໍສວດ ເພື່ອອະທິຖານ ເພື່ອອະທິຖານ ໃຫ້ອອກຕົນຍາດໂຍມ ໃຫ້ອອກຕົນຍາດໂຍມ ມີໂຊກມີລາບ ມີໂຊກມີລາບ ມີສຸຂະພາບແຂງແຮງ ມີສຸຂະພາບແຂງແຮງ ສຳເລັດສົມຫວັງ ສຳເລັດສົມຫວັງ ໃນສິ່ງທີ່ປາດຖະໜາ ໃນສິ່ງທີ່ປາດຖະໜາ ເລື່ອງຂາຍທີ່ຂາຍທາງ ເລື່ອງຂາຍທີ່ຂາຍທາງ ຂໍໃຫ້ສຳເລັດ ຂໍໃຫ້ສຳເລັດ ໃຫ້ສົມຫວັງ ໃຫ້ສົມຫວັງ ໄວໆດ້ວຍເທີ ນ ໄວໆດ້ວຍເທີນ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ມະໂຫ ອະຕິ ພຸດທະມະອະອຸ ນະໂມ ພຸດທາຍະ ວິລະນາໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັດສະ ມະນີ ມະມະ ພຸດທັດສະ ສະວະໂຫມ ສຳປະຕິດສາມິ ເພັງເພັງ ພາພາ ລືລື ສຳປະຕິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ມະໂຫ ອະຕິ ພຸດທະມະອະອຸ ນະໂມ ພຸດທາ ຍາ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັດສະມະຕິມະມະ ພຸດທັດສະສະວະໂຫ ສະມະຕິສາມິ ເພັງເພັງ ພາພາ ຫາຫາ ລືລື ສະມະຕິສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ປາໂຫ ຕິ ພຸດທະມະຫາໂອ ນະໂມພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັດສະມະຕິມະມະ ພຸດທັດສະສະວະໂຫ ສະມະຕິສາມິ ເພັງເພັງ ພາພາ ຫາຫາ ລືລື ສະມະຕິສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ປາໂຫ ຕິ ພຸດທະມະຫາໂອ ນະໂມພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັດສະມະຕິມະມະ ພຸດທັດສະສະວະໂຫ ສະມະຕິສາມິ ເພັງເພັງ ພາພາ ຫາຫາ ລືລື ສະມະຕິສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ປາໂຫ ຕິ ພຸດທະມະຫາໂອ ນະໂມພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັດສະມະຕິມະມະ ພຸດທັດສະສະວະໂຫ ສະມະຕິສາມິ ເພັງເພັງ ພາພາ ຫາຫາ ລືລື ສະມະຕິສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ປາໂຫ ຕິ ພຸດທະມະຫາໂອ ນະໂມພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັດສະມະຕິມະມະ ພຸດທັດສະສະວະໂຫ ສະມະຕິສາມິ ເພັງເພັງ ພາພາ ຫາຫາ ລືລື ສະມະຕິສາມິ ນາສັງສີໂມ ພົມມາ ເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ປາໂຫ ຕິ ພຸດທະມະຫາໂອ ນະໂມພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັດສະມະຕິມະມະ ພຸດທັດສະສະວະໂຫ ສະມະຕິສາມິ ເພັງເພັງ ພາພາ ຫາຫາ ລືລື ສະມະຕິສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ປາໂຫ ຕິ ພຸດທະມະຫາໂອ ນະໂມພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັດສະມະຕິມະມະ ພຸດທັດສະສະວະໂຫ ສະມະຕິສາມິ ເພັງເພັງ ພາພາ ຫາຫາ ລືລື ສະມະຕິສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ປາໂຫ ຕິ ພຸດທະມະຫາໂອ ນະໂມພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັດສະມະຕິມະມະ ພຸດທັດສະສະວະໂຫ ສະມະຕິສາມິ ເພັງເພັງ ພາພາ ຫາຫາ ລືລື ສະມະຕິສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ປາໂຫ ຕິ ພຸດທະມະຫາໂອ ນະໂມພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະ ທະສີ ວິລະທະສາ ວິລະອິດທິໂຍ ພຸດທັດສະ ມະຕິມະມະ ພຸດທັດສະ ສະວະໂຫມ ສຳປະຕິດສາມິ ເພັງເພັງ ພາພາ ຫາຫາ ລືລື ສຳປະຕິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂອ ຕິພຸດທະ ມະຫາໂອ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທະສີ ວິລະທະສາ ວິລະອິດທິໂຍ ພຸດທັດສະ ມະຕິມະມະ ພຸດທັດສະ ສະວະໂຫມ ສຳປະຕິດສາມິ ເພັງເພັງ ພາພາ ຫາຫາ ລືລື ສຳປະຕິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂອ ຕິພຸດທະ ມະຫາໂອ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທະສີ ວິລະທະສາ ວິລະອິດທິໂຍ ພຸດທັດສະ ມະຕິມະມະ ພຸດທັດສະ ສະວະໂຫມ ສຳປະຕິດສາມິ ເພັງເພັງ ພາພາ ຫາຫາ ລືລື ສຳປະຕິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂອ ຕິພຸດທະ ມະຫາໂອ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທະສີ ວິລະທະສາ ວິລະອິດທິໂຍ ພຸດທັດສະ ມະຕິມະມະ ພຸດທັດສະ ສະວະໂຫມ ສຳປະຕິດສາມິ ເພັງເພັງ ພາພາ ຫາຫາ ລືລື ສຳປະຕິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂອ ຕິພຸດທະ ມະຫາໂອ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທະສີ ວິລະທະສາ ວິລະອິດທິໂຍ ພຸດທັດສະ ມະຕິມະມະ ພຸດທັດສະ ສະວະໂຫມ ສຳປະຕິດສາມິ ເພັງເພັງ ພາພາ ຫາຫາ ລືລື ສຳປະຕິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂອ ຕິພຸດທະ ມະຫາໂອ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທະສີ ວິລະທະສາ ວິລະອິດທິໂຍ ພຸດທັດສະ ມະຕິມະມະ ພຸດທັດສະ ສະວະໂຫມ ສຳປະຕິດສາມິ ເພັງເພັງ ພາພາ ຫາຫາ ລືລື ສຳປະຕິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂອ ຕິພຸດທະ ມະຫາໂອ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທະສີ ວິລະທະສາ ວິລະອິດທິໂຍ ພຸດທັດສະ ມະຕິມະມະ ພຸດທັດສະ ສະວະໂຫມ ສຳປະຕິດສາມິ ເພັງເພັງ ພາພາ ຫາຫາ ລືລື ສຳປະຕິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂອ ຕິພຸດທະ ມະຫາໂອ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທະສີ ວິລະທະສາ ວິລະອິດທິໂຍ ພຸດທັດສະ ມະຕິມະມະ ພຸດທັດສະ ສະວະໂຫມ ສຳປະຕິດສາມິ ເພັງເພັງ ພາພາ ຫາຫາ ລືລື ສຳປະຕິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂອ ຕິພຸດທະ ມະຫາໂອ ນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທະ ສີ Viradāsā virahittiyo buddhassa manimama buddhassa svāhom sampaṭicchāmi ເພັງ ເພັງ ພາ ພາ ຫາ ຫາ ฤ໋ ฤ໋ sampaṭicchāmi nassanti mo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me mahāpuñño mahālābho bhavantu me mite bāho atibhūtā ma a u namo buddhāya viradayo viragonāyaṃ virahiṃsā viradāsī viradāsā viraitthiyo buddhassa manimama buddhassa svāhom sampaṭicchāmi ເພັງ ເພັງ ພາ ພາ ຫາ ຫາ ฤ໋ ฤ໋ sampaṭicchāmi nassanti mo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me mahāpuñño mahālābho bhavantu me mite bāho atibhūtā ma a u namo buddhāya viradayo viragonāyaṃ virahiṃsā viradāsī viradāsā viraitthiyo buddhassa manimama buddhassa svāhom sampaṭicchāmi ເພັງ ເພັງ ພາ ພາ ຫາ ຫາ ฤ໋ ฤ໋ sampaṭicchāmi nassanti mo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me mahāpuñño mahālābho bhavantu me mite bāho atibhūtā ma a u namo buddhāya viradayo viragonāyaṃ virahiṃsā viradāsī viradāsā viraitthiyo buddhassa manimama buddhassa svāhom sampaṭicchāmi ເພັງ ເພັງ ພາ ພາ ຫາ ຫາ ฤ໋ ฤ໋ sampaṭicchāmi nassanti mo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me mahāpuñño mahālābho bhavantu me mite bāho atibhūtā ma a u namo buddhāya viradayo viragonāyaṃ virahiṃsā viradāsī viradāsā viraitthiyo buddhassa manimama buddhassa svāhom sampaṭicchāmi ເພັງ ເພັງ ພາ ພາ ຫາ ຫາ ฤ໋ ฤ໋ sampaṭicchāmi nassanti mo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me mahāpuñño mahālābho bhavantu me mite bāho atibhūtā ma a u namo buddhāya viradayo viragonāyaṃ virahiṃsā viradāsī viradāsā viraitthiyo buddhassa manimama buddhassa svāhom sampaṭicchāmi ເພັງ ເພັງ ພາ ພາ ຫາ ຫາ ฤ໋ ฤ໋ sampaṭicchāmi nassanti mo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me mahāpuñño mahālābho bhavantu me mite bāho atibhūtā ma a u namo buddhāya viradayo viragonāyaṃ virahiṃsā viradāsī viradāsā viraitthiyo buddhassa manimama buddhassa svāhom sampaṭicchāmi ເພັງ ເພັງ ພາ ພາ ຫາ ຫາ ฤ໋ ฤ໋ sampaṭicchāmi nassanti mo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me mahāpuñño mahālābho bhavantu me mite bāho atibhūtā ma a u namo buddhāya viradayo viragonāyaṃ virahiṃsā viradāsī viradāsā viraitthiyo buddhassa manimama buddhassa svāhom sampaṭicchāmi ເພັງ ເພັງ ພາ ພາ ຫາ ຫາ ฤ໋ ฤ໋ sampaṭicchāmi nassanti mo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me mahāpuñño mahālābho bhavantu me mite bāho atibhūtā ma a u namo buddhāya viradayo viragonāyaṃ virahiṃsā viradāsī viradāsā viraitthiyo buddhassa manimama buddhassa svāhom sampaṭicchāmi ເພັງ ເພັງ ພາ ພາ ຫາ ຫາ ฤ໋ ฤ໋ sampaṭicchāmi nassanti mo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me mahāpuñño mahālābho bhavantu me mite bāho atibhūtā ma a u namo buddhāya virada ໂຍ ວິຣະໂຄນາຍັງ ວິຣະຫິງສາ ວິຣະທາສີ ວິຣະທາສາ ວິຣະອິດທິໂຍ ພຸດທັດສະ ມານີ ມະມະ ພຸດທັດສະ ສະວາໂຫ ສຳປະຕິດສາມິ ເພັງເພັງ ພາພາ ຫາຫາ ຣືຣື ສຳປະຕິດສາມິ ນາສັງສີໂມ ພົມມາ ຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເທວາ ໂຫ ອະຕິ ພຸດທະ ມະຫາ ໂອ ນະໂມ ພຸດທາຍະ ວິຣະທະໂຍ ວິຣະໂຄນາຍັງ ວິຣະຫິງສາ ວິຣະທາສີ ວິຣະທາສາ ວິຣະອິດທິໂຍ ພຸດທັດສະ ມານີ ມະມະ ພຸດທັດສະ ສະວາໂຫ ສຳປະຕິດສາມິ ເພັງເພັງ ພາພາ ຫາຫາ ຣືຣື ສຳປະຕິດສາມິ ນາສັງສີໂມ ພົມມາ ຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເທວາ ໂຫ ອະຕິ ພຸດທະ ມະຫາ ໂອ ນະໂມ ພຸດທາຍະ ວິຣະທະໂຍ ວິຣະໂຄນາຍັງ ວິຣະຫິງສາ ວິຣະທາສີ ວິຣະທາສາ ວິຣະອິດທິໂຍ ພຸດທັດສະ ມານີ ມະມະ ພຸດທັດສະ ສະວາໂຫ ສຳປະຕິດສາມິ ເພັງເພັງ ພາພາ ຫາຫາ ຣືຣື ສຳປະຕິດສາມິ ນາສັງສີໂມ ພົມມາ ຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເທວາ ໂຫ ອະຕິ ພຸດທະ ມະຫາ ໂອ ນະໂມ ພຸດທາຍະ ວິຣະທະໂຍ ວິຣະໂຄນາຍັງ ວິຣະຫິງສາ ວິຣະທາສີ ວິຣະທາສາ ວິຣະອິດທິໂຍ ພຸດທັດສະ ມານີ ມະມະ ພຸດທັດສະ ສະວາໂຫ ສຳປະຕິດສາມິ ເພັງເພັງ ພາພາ ຫາຫາ ຣືຣື ຂ້າພະເຈົ້າ ຂ້າພະເຈົ້າ ລະລຶກເຖິງ ລະລຶກເຖິງ ຄຸນພະພຸດທະເຈົ້າ ຄຸນພະພຸດທະເຈົ້າ ຄຸນພະທຳ ຄຸນພະທຳ ຄຸນພະສົງ ຄຸນພະສົງ ຄຸນບິດາມານດາ ຄຸນບິດາມານດາ ຄູບາອາຈານ ຄູບາອາຈານ ຈົ່ງມາດົນບັນດາ ຈົ່ງມາດົນບັນດານ ໃຫ້ໃຈຂອງຂ້າພະເຈົ້າ ໃຫ້ໃຈຂອງຂ້າພະເຈົ້າ ຈົ່ງລວມລົງເປັນສະມາທິ ຈົ່ງລວມລົງເປັນສະມາທິ ພຸດໂທ ທຳໂມ ສັງໂຄ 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 ພຸດໂທ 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 ລຳດັບຕໍ່ໄປ ໃຫ້ນັ່ງສະມາທິ ໃຫ້ນັ່ງຂັດສະມາດເພັດ ໃຫ້ຈົວໃດຢາກນອນ ໃຫ້ນັ່ງຂັດສະມາດເພັດ. ຖ້າເຮົາບໍ່ຝຶກແຕ່ຕອນນີ້ ມັນກະຊິເປັນນິໄສ ໂດຍສະເພາະໄອ້ຈົວ ແຕ່ລະຈົວທີ່ບໍ່ເຄີຍຝຶກນັ່ງດີໆ ນັ່ງຂັດສະມາດເພັດ ນັ່ງສະມາທິ ເອົາຈົວຕົງໆ ຈົວຕົງໆນີ້ໄດ້ດົນລະບຽບລະເດີ. ນັ່ງດີໆ ຈົວຕົງໆ ຈົວປາ ນັ່ງຂັດສະມາດເພັດ ຕັ້ງຈິດຕັ້ງໃຈເວລານັ່ງສະມາທິນະ. ຖ້າບໍ່ຕັ້ງຈິດຕັ້ງໃຈ ເທື່ອໃໝ່ບໍ່ຕ້ອງມາສວດເດີລະເດີ ໃຫ້ໄປນອນ. ເພາະວ່າພະອາຈານໃຫ້ນັ່ງສະມາທິ ມັນຊິລົບກວນໝູ່ ລົບກວນຜູ້ຕັ້ງໃຈ ໃຫ້ນັ່ງສະມາທິ. ເຫັນບໍ່ ຈົວຄຳເຊົາ ມັນສູ້ໃດ ເດີບດາບ ເດີບດາບ ມັນກໍສູ້ ເງີບງາບ ເງີບງາບ ກໍສູ້ ນັ່ງອະທິຖານ ໃຫ້ຈິດໃຫ້ໃຈມັນເປັນສະມາທິ ໃຫ້ຈິດໃຫ້ໃຈມັນເປັນບຸນ. ຫຼັບຕາເຂົ້າ ເຖິງແມ້ວ່າມັນນອນໃນສະມາທິກໍຢ່າ ຄືພະອາຈານບອກ ຖ້າເຮົາບໍ່ຫຼັບຕານີ້ ມັນໄປເຫັນຄົນນັ້ນເຫັນຄົນນີ້ ມັນສົ່ງໃຈອອກນອກ. ເວລານັ່ງສະມາທິໃຫ້ຫຼັບຕາ ກຳນົດພຸດໂທ ພຸດໂທ ພຸດໂທ ພຸດໂທ. ເຖິງແມ້ວ່າມັນຊິຫຼັບ ມັນຊິເຕີຍລົງ ເຕີຍລົງກໍຢ່າ ເຂົາເອີ້ນວ່າຫຼັບໃນທ່າສະມາທິ. ຖ້າເຮົາຝຶກນີ້ນະ ນັ່ງແລ້ວມັນກະເດິກຫົວຊ້າຍ ກະເດິກຫົວຂວາກໍຢ່າມັນ ຂໍພຽງແຄ່ເຮົາເຮັດ. ເຂົາເອີ້ນວ່າມີຄວາມອົດທົນຂັນຕິ. ຖ້າເຮົາບໍ່ເຮັດລະຫຼັບລະອາຍເຂົາ. ເຫັນບໍ່ ຫຼາຍອົງໄດ້ນັ່ງສະມາທິແລ້ວຍືດກາຍຕົງໆ ຫາຍໃຈເຂົ້າເລິກໆ ພ້ອມກັນແມ່ ມັນຈັ່ງບໍ່ຢາກນອນ. ກໍເອົາ ຍືດ ຍືດໂຕຂຶ້ນ ແລ້ວກໍຫາຍໃຈເຂົ້າຍາວໆ ຫາຍໃຈອອກຍາວໆ. ຖ້າເຮົາບໍ່ຝຶກແຕ່ຕອນນີ້ນະ ເວລາທີ່ຄູບາອາຈານສອນໃຫ້ຝຶກເອົາ ເມື່ອຍກໍອົດເອົາ ເມື່ອຍກໍໃຫ້ອົດໃຫ້ທົນ. ພະອາຈານນີ້ເວົ້າຕັ້ງແຕ່ 6 ໂມງເຊົ້າ 9 ໂມງກາງຄືນນີ້ນະ ຍັງມາເວົ້າຢູ່ນີ້ ຍັງພາມາສວດມົນ. ຍ້ອນຫຍັງ? ຍ້ອນເຮົາຝຶກ ຍ້ອນເຮົາຝຶກ ຍ້ອນເຮົາຫັດ ຍ້ອນເຮົາຂັດ ຍ້ອນເຮົາເກົາ. ຖ້າບໍ່ຝຶກ ບໍ່ຫັດ ບໍ່ຂັດ ບໍ່ເກົາ ບໍ່ປະຕິບັດ ແລ້ວເປັນຈັ່ງໃດ? ເວລາໝູ່ສວດມົນກໍຫຼັບ ກວນສອດ ສອດ ສອດ. ອາຈານສົມພົບເພິ່ນບອກວ່າຈັ່ງໃດ? ພວກນີ້ຮະ ພວກແພ້ກິເລດ. ແຕ່ຖ້າຜູ້ໃດນັ່ງສະມາທິແລ້ວຕັ້ງກາຍຕົງໆ ກຳນົດພຸດໂທ ພຸດໂທ ພວກນີ້ ພວກຊະນະກິເລດ. ຖ້າເຮົານັ່ງຝຶກຈິດຝຶກໃຈຂອງເຮົາ ນີ້ ພະອາຈານຍັງບອກວ່າ ຖ້າເຮົາຝຶກຈິດຝຶກໃຈຂອງເຮົາໄດ້ນະ ກ້າເຮັດກ້າລົງມືທຳ. ຖ້າກ້າເຮັດກ້າລົງມືທຳແລ້ວເປັນຈັ່ງໃດ? ເຮັດຫຍັງມັນກໍສຳເລັດ. ຄືພະອາຈານນີ້ເດ້ ຕອນນີ້ກຸຕິກໍລຽບຮ້ອຍແລ້ວ ຕອນນີ້ນະ ຜູ້ໃດຊິວ່າຈັ່ງໃດກໍຢ່າ ກຸຕິວິຫານເຮັດໄປຕາມຂັ້ນຕອນ ຂັ້ນຕອນ ສາລາເຮົານະ ສຳເລັດແລ້ວເດ້ຕອນນີ້ນະ. ເຖິງແມ້ວ່າໝົດເງິນໄປ 3 ລ້ານ 5 3 ລ້ານ 5 ກໍໝົດເທົ່າໃດລະ? 3 7 21 ເກືອບ 2 ຕື້ພຸ້ນນະ. 2 ຕື້ກໍຍອມຈ່າຍ ມັນທົນ ມັນທານ ທົນແດດ ທົນຝົນ ທົນລົມ. ເຫັນບໍ່ ມື້ຄືນນີ້ ເຮົາເຂົ້າໄປສວດມົນຢູ່ນັ້ນ ຝົນຕົກກໍສະບາຍ ບໍ່ໄດ້ຍິນສຽງ, ຟ້າຜ່າກໍສະບາຍ ບໍ່ໄດ້ຢ້ານຫຍັງ. ນີ້ ເຮົາຝຶກ ເຮົາປະຕິບັດໄດ້ ອອກຕົນໂຍມເຂົາກໍສັດທາ. ຂຶ້ນຊື່ວ່າຄວາມສັດທານີ້ນະ ພໍ່ອອກແມ່ອອກ ສັດທານີ້ລະ ລະຫວ່າງສັດທາກັບຄວາມງົມງາຍນີ້ ໃຫ້ຕັ້ງໃຈຟັງເດີ. ບາງຄົນກໍຍັງບໍ່ຮູ້ວ່າ ເອ ອາຈານ ສັດທານີ້ແມ່ນຫຍັງ? ງົມງາຍນີ້ແມ່ນຫຍັງ? ສັດທາ ສັດທາໂດຍປັນຍາ. ບາງຄົນກໍວ່າ ໂອ້ ງົມງາຍ. ງົມງາຍນີ້ແປວ່າຫຍັງ? ບໍ່ຕ່າງກັບງົມໃນມະຫາສະໝຸດ. ສັດທາ ສັດທາພະພຸດທະເຈົ້າ ສັດທາໃນຫຼັກທຳຄຳສອນ, ສັດທາໃນສິ່ງທີ່ເຫັນ, ສັດທາທີ່ເຮັດແລ້ວເຫັນຜົນ. ບາງຄົນກໍວ່າ ໂອ້ຍ ອາຈານເອີຍ ຂ້ານ້ອຍນີ້ສັດທາ ແຕ່ກັບກັນ ຄຳເວົ້າອີກແບບ ປະຕິບັດອີກແບບ. ເຫັນບໍ່ ຫຼາຍຄູ່ຫຼາຍໂຄງຫຼາຍອົງ. ພະອາຈານນີ້ເດີນສາຍກາງ. ໝູ່ເວົ້າເຮັດນ້ຳມົນກໍເຮັດນຳໝູ່, ໝູ່ສູດມົນກໍສູດນຳໝູ່. ເພາະວ່າຫຍັງ? ຄູບາອາຈານເພິ່ນເຮັດເພິ່ນທຳມາແລ້ວ ເພິ່ນເຫັນຜົນ ເພິ່ນຈຶ່ງເຮັດ. ເຫັນບໍ່? ບາງອົງວ່າ ໂອ້ ເປັນພະຍັງຈັບເງິນໃດ ບາບໃດ. ນີ້ ເຫັນບໍ່? ບາງອົງເພິ່ນເວົ້າ ພະອາຈານວ່າ ເອົາມາທັງພີ້ເດີ ຂ້ອຍຊິບາບໃຫ້ເບິ່ງ ຊິລ້ຽງໄອ້ຈົວໄອ້ເນນ ເອົາໄປຊ່ວຍເຫຼືອສັງຄົມ ເຮັງໄດ້ບຸນເຮົາອະ. ກັບກັນໃດ ພະພຸດທະເຈົ້າເພິ່ນວ່າຈັ່ງໃດ? ເພິ່ນວ່າ ຜູ້ໃດພໍໃຈໃນເງິນໃນທອງ ຍິນດີໃນເງິນໃນທອງ ເປັນນິດສັກຄີປາຈິດຕີ ເສຍສະຫຼະອອກເຖິງຈະອາບັດຈະຕົກແນ. ເຮົາຕ້ອງເຂົ້າໃຈໃໝ່ນະ. ບາງຄົນເນາະ ສຶກສາມາກໍຈິງ ແຕ່ບໍ່ແຕກສານ ຍຶດໃນຄຳສອນພະພຸດທະເຈົ້າ ຈົນເອົາໄປທຸ່ມໃສ່ຄົນນັ້ນ ເອົາໄປທຸ່ມໃສ່ຄົນນີ້. ພະອາຈານວ່າໃຫ້ສາຍກາງຊະ ເອົາສາຍກາງຊະ. ເພາະວ່າຫຍັງ? ເຮົາຢູ່ນຳສັງຄົມ ຢູ່ກັບຄົນ. ສະໄໝກ່ອນບໍ່ມີໃດວ່າຊິໄດ້ເສຍຄ່າລົດ ຄ່າເຮືອ ຄ່າຍົນ ບໍ່ໄດ້ໄປໃດວ່າ ຂີ່ຍົນໄປອິນເດຍ ແລະເສຍຄ່າລົດ. ສະໄໝນີ້ຊິເຮີ ສາທຸ ອັນນີ້ເວົ້າກໍເວົ້າເຖາະ ຖ້າບໍ່ມີຄ່າໄຟເຂົາຍັງຕັດຮອດໄຟ, ຖ້າບໍ່ມີຄ່ານ້ຳເຂົາຕັດຮອດນ້ຳ, ໄປບິນທະບາດກໍບໍ່ໄດ້ ເຂົາບໍ່ໃຊ້ຮອດບາດ. ບໍ່ມີອິນເຕີເນັດເຂົາກໍຕັດອິນເຕີເນັດໝົດ. ໂລກສະໄໝນີ້ ໂລກມັນປ່ຽນໄປ. ແຕ່ເຮົາປັບ ເຮົາປັບຈັ່ງໃດ? ເຮົາເອົາຄຳສອນພະພຸດທະເຈົ້ານີ້ມາປັບມາໃຊ້ ມາປ່ຽນຊີວິດຈິດໃຈຂອງເຮົາ. ເພິ່ນວ່າຈັ່ງໃດ? ໃຫ້ເດີນທາງສາຍກາງ. ນີ້ແຫຼະ ເຮົາໄດ້ເງິນມາກໍຈັ່ງຊີ້ແຫຼະ ເອົາໄປສ້າງວັດສ້າງວາ ຊື້ເຄື່ອງໃຫ້ອ້າຍຈົວອ້າຍເນນໄປໂຮງຮຽນ. ເພາະວ່າຫຍັງ? ເອົາແມ້ ເຮົາບໍ່ມີຜູ້ມາບໍລິຈາກນີ້ ເຮັດຈັ່ງໃດ? ວັດເຮົາບໍ່ໄດ້ໄປບິນທະບາດໄກຄືເຂົາ. ວັດອື່ນນີ້ຍັງໄຄໄດ໋ ຍັງມີບ່ອນບິນທະບາດ. ວັດເຮົາຊິໄປບິນນຳໃຜ? ຍ່າງອອກໄປພຸ້ນຍັງບໍ່ມີຄົນໃຊ້ ຍ່າງໄປທາງພີ້ກໍບໍ່ມີຄົນໃຊ້ ສາມສີ່ມື້ບາດເປົ່າ. ເພາະວ່າເຮົາສ້າງວັດໃໝ່. ບັດນີ້ໄປໃຊ້ກໍອ້າຍຈົວໄປເປັນສີ່ຫ້າສິບອົງ ຍາວໄປເປັນແຖວ. ເຫັນບໍ່ ເຮົາໄປບິນທະບາດມື້ນັ້ນ ລຸຍຕົມຊື່ໆ ບໍ່ມີໃຜໃຊ້ຈັກຄົນ. ກໍເລີຍປ່ຽນໃໝ່. ອັນນີ້ແຫຼະ ພະອາຈານເພິ່ນບອກວ່າ ເຮົາເບິ່ງຕາມຍຸກຕາມສະໄໝ. ສະໄໝກ່ອນນີ້ ຢາກໄປໃສກໍໄດ້ຍ່າງ. ສະໄໝນີ້ເຮີ ບໍ່ຕ້ອງຍ່າງເນາະ ຄະແນນມີເງິນໃສ່ນ້ຳມັນລົດ ຄະແນນມີເງິນຈ່າຍຄ່າລົດ ເຫາະໄປກໍໄດ້ ບິນໄປກໍໄດ້ ສະໄໝນີ້. ສະໄໝກ່ອນຊິ ໂອ້ ຍ່າງລະ ຍ່າງຢ່າງດຽວບໍ່ພໍ ໄດ້ໂຈນກໍປຸ້ນອີກ. ສະໄໝກ່ອນນະ ສະໄໝນີ້ຊິໂຈນກໍບໍ່ປຸ້ນ. ເພາະວ່າອີ່ຫຍັງ? ເພາະວ່າມີລົດມີລາງພາຫະນະ. ນີ້ລະສາເຫດທີ່ພະອາຈານຮັບເອົາລູກໂຍມລູກເນນຫຼາຍໆ ເອົາມາສອນເອົາ. ສົມມຸດວ່າ ເອົາ ຄືພະອາຈານວ່າ ບວດນຳກັນນີ້ສີ່ຫ້າສິບອົງນີ້ ຖ້າອົງໜຶ່ງຈົບດັອກເຕີ ເອົາ ສົມມຸດວ່າອົງໜຶ່ງຈົບດັອກເຕີ ເອົາ ດັອກເຕີຄິມ ນີ້ ປາໂຕ ສາດສະດາຈານອົນ ນີ້ ດູ ເຂົາວ່າ ໂອ້ ແຕ່ກ່ອນຂ້ານ້ອຍກໍບວດຢູ່ອາຈານລິນໄດ໋ ແນ່ ໂອ້ ສົມມຸດວ່າ ໂອ້ ສົມມຸດວ່າເຈົ້າເລເນາະ ໂອເລ ໂອ້ ບວດໄປແລ້ວໄດ້ເປັນ ສົມມຸດຮຽນຈົບປະລິນຍາຕີ ໄດ້ໃບປະກາດແດງ ໄປຮຽນຕ່າງປະເທດ ເອົາ ພາສາອັງກິດ UM ແນວຊີ້ນະ ເກັ່ງພາສາອັງກິດນະ. ບັດນີ້ພໍໄປແລ້ວເປັນຈັ່ງໃດລະ? ມີໜ້າມີຕາບໍ່ວັດເຮົາ? ໂອ້ ແຕ່ສົມມຸດວ່າ ໂອ້ຍ ໄອ້ຈົວປາຊິ ເວລານັ່ງສະມາທິກໍມູບຕຸສູບຢູ່ຄືຄົນເມົາຢານີ້ ຈະຕົງໆ ຕອນໃດກໍເຮັດຄືຄົນເມົາຊານີ້. ດຽວເຂົາກໍເວົ້າຈັ່ງຊີ້ໃດ໋. ແຕ່ສົມມຸດວ່າ ໂອ້ ເບິ່ງແມ້ ໄອ້ຈົວແຕ່ລະອົງນີ້ນັ່ງສະມາທິ ຕັ້ງຈິດຕັ້ງໃຈ ຈົວກອງຄຳວ່າຊັ້ນ. ນັ່ງສະມາທິຕົງກວ່າໝູ່ໝົດ ຕັ້ງຈິດຕັ້ງໃຈ ແນ່ ໝູ່ຄູ່ກໍເກັ່ງໃດ໋. ແຕ່ສົມມຸດວ່າຖ້າເຮົານັ່ງສະມາທິແລ້ວ ຢິກນັ້ນຢິກນີ້ ອ້ອຍຊ້າຍອ້ອຍຂວາ ຈົກນັ້ນຈົກນີ້ ເວລາຈົກນັ້ນຈົກນີ້ ໝູ່ ພໍບອກໝູ່ສອນໝູ່ ໝູ່ກໍບໍ່ຟັງ. ນີ້ແຫຼະ ພະອາຈານເລີຍຝຶກມາແຕ່ນ້ອຍ ຝຶກເອົາແມ້ ຢ່າງນ້ອຍໆ ນີ້ ຢູ່ຊ້ຳໂຈຝົນ ໂຈຄຳຊອກຄຳສາວນີ້ ໂຈຄຳສາວກໍເຫັນບໍ່ ພະອາຈານວ່າລາວເມື່ອຍ ເຮັດຫົວງອດ ຫົວງອດ ຫົວງອດ ແລ້ວກໍຕັ້ງໂຕຕົງເດ້ ເຫັນບໍ່ ຝຶກເອົາອັນນີ້ນະ. ຕອນສວດມົນນີ້ ໂອ້ຍ ລາວກໍຍຶກຍັກ ຍຶກຍັກ ຍຶກຍັກ ຍຶກຊ້າຍຍຶກຂວາ ບາດນີ້ລາວຫາຍຢາກນອນແລ້ວບາດນີ້ ລາວນັ່ງ ນີ້ ພະອາຈານບອກໃຫ້ຝຶກເອົາເດີ ໂຈປາເດີ ຝຶກເອົາໄດ໋ ພະອາຈານກໍຝຶກມາແຕ່ນ້ອຍແຫຼະ. ຖ້າເຮົາບໍ່ຝຶກເດ້ ເວລາເຮົາໄປເປັນເຈົ້າອາວາດເດ້ ມີຜູ້ໃດໄປກ້າໃສ່ບາດບໍ່? ບໍ່ມີ. ເຫັນບໍ່ ພະອາຈານວ່າ ມີຍາພໍ່ໜຶ່ງ ພະອາຈານຊິເລົ່າໃຫ້ຟັງ. ຍາພໍ່ນີ້ນະ ຕື່ນມານີ້ ຄ່ຳມານີ້ ບໍ່ເຮັດຫຍັງ ຮູ້ບໍ່ເຮັດຫຍັງ? ສູບຝິ່ນ. ສະໄໝກ່ອນນະ ຍາພໍ່ນີ້ ຍາພໍ່ຕິດຝິ່ນ ພະອາຈານຊິເລົ່າໃຫ້ຟັງ. ຍາພໍ່ນີ້ເປັນຍາພໍ່ຕິດຝິ່ນ ແຕ່ມີຈົວຢູ່ນຳສາມສີ່ອົງ. ຍາພໍ່ນີ້ລະ ໂອ້ຍ ແຕ່ລະມື້ລະ ນິນທາແຕ່ຊາວບ້ານລະ ນິນທາແຕ່ພໍ່ອອກແມ່ອອກ. ໂອ້ຍ ພໍ່ອອກຄົນນັ້ນເປັນຈັ່ງຊີ້ ພໍ່ອອກຄົນນີ້ເປັນຈັ່ງຊັ້ນ ວ່າ ນິນທານະ. ບາດນີ້ຈຸໄທບ້ານໄດ້ຍິນ ບາດນີ້ເອົາ ເຂົາເອີ້ນວ່ານົກສອງຫົວ ເວົ້າຄົນນັ້ນໃສ່ຄົນນີ້ ເວົ້າຄົນນີ້ໃສ່ຄົນນັ້ນ. ບາດນີ້ໄທບ້ານກໍ ໂອ້ ຍາພໍ່ອັນນີ້ຊິບໍ່ເປັນຕາໃຫ້ຢູ່. ບາດນີ້ໄທບ້ານກໍອອກກົນອຸບາຍວ່າ ໂອ້ ບໍ່ໄປສົ່ງເຂົ້າ. ເພິ່ນວ່າ ໂອ້ ບໍ່ໄປສົ່ງເຂົ້າກໍຢ່າ ຂ້ອຍຊິຊື້ມາມ່າປາກະປ໋ອງເຕັມຢູ່ຫ້ອງຂ້ອຍນີ້. ເພິ່ນກໍກິນແຕ່ມາມ່ານະ ເອົາ ກິນຫຼາຍກໍຈ່ອຍກໍເນາະ ກິນມາມ່າຊິອັ່ງໄດ້ກີ່ມື້ລະລຳເນາະ. ຖາມເຈົ້າສິດແມ້ ຖາມເຈົ້າສິດ ຈົວໄອ້ຫຍັງລະ ເຈົ້າບິກຢູ່ໃສລະ ເຈົ້າບິກ. ຖາມເຈົ້າສິດເຈົ້າບິກແມ້ ກິນແຕ່ມາມ່າໄດ໋ຄູ່ມື້ນີ້. ມື້ໃດລາວຄ້ານໂລກ ລາວກິນມາມ່າ ມາມ່າກໍໝົດແລ້ວບາດນີ້ ບໍ່ມີເງິນຊື້ ໄດ້ກິນເຂົ້າຈີ່ແລ້ວ ເຂົ້າຈີ່ແມ່ເດືອນເອົາມາຝາກ. ບາດນີ້ຍາພໍ່ນີ້ກໍ ແຕ່ລະມື້ກໍ ເພິ່ນກິນໝີ່ກັບປາກະປ໋ອງເນາະ ເພິ່ນກໍເຮັດປົ່ນໄດ໋ ປົ່ນປາກະປ໋ອງໃສ່ໝີ່ນະ ປົ່ນ ແຕ່ລະມື້ກໍປົ່ນ ສັນອີ່ມລຽບຮ້ອຍ ເຂົ້າໄປສູບຝິ່ນ ສູບຝິ່ນກໍເບິ່ງ ນອນເບິ່ງໜັງກາຕູນ ຍາພໍ່ນອນເບິ່ງໜັງກາຕູນ ໜັງກາຕູນປະຫວັດພະພຸດທະເຈົ້ານະ ເພິ່ນກໍນອນເບິ່ງ ຮອດບ່ອນຕອນມັນຕະຫຼົກ ເພິ່ນກໍຫົວຕົບແຂ້ງຕົບຂານະ ເພິ່ນເມົາຝິ່ນ ອັນບໍ່ພໍຫົວກໍປັນຫົວ ຕອນນັ້ນພະອາຈານກໍໄປຫັ້ນແຫຼະ ເພິ່ນກໍ ໂອ້ ເມົາຝິ່ນນະ ພໍບາດນີ້ຢູ່ໄປຫຼາຍມື້ຫຼາຍປີ ເຂົາກໍບໍ່ໃຫ້ຢູ່ແລ້ວ ເພາະວ່າຫຍັງ ຢູ່ຫ້ອງເຫັນແຕ່ສູບຝິ່ນສູບຊາ ທີ່ມັນເມົາເນາະ ຊຸມພະອາຈານໄປຢ້ຽມໄປຢາມ ຕອນນັ້ນຍັງເປັນຈົວແລ້ວ ເຂົາພາພະອາຈານໄປເບິ່ງ ໂອ້ ບໍ່ໄດ້ວ່າຊັ້ນ ບໍ່ຢູ່ ຢູ່ນຳບໍ່ໄດ້ ສູບຝິ່ນສູບຊາຊີ້ ນີ້ແຫຼະ ພໍຫຼັງຈາກນັ້ນວັດກໍບໍ່ຈະເລີນ ໄດ້ເງິນມາເອົາໄປໃສ? ຊື້ຝິ່ນໝົດ ຊື້ຝິ່ນຊື້ອັນອື່ນໝົດ ເຂົາເອົາມາໃຫ້ສ້າງສາ ເຂົາມາທອດຜ້າປ່າ ທອດຜ້າປ່າກໍອ້າງໄດ້ເທົ່າໃດແນວ ເຂົາບໍ່ສັດທາ ໄດ້ທີລະລ້ານສອງລ້ານ ທອດຜ້າປ່າກໍໄດ້ ເບິ່ງດູຄວາມໄດ້ຫຼາຍ ລ້ານສອງລ້ານກີບນະ ຊື້ຫຍັງຊິກຸ້ມເນາະ ນີ້ລະຍ້ອນຫຍັງ ເຂົາເອີ້ນວ່າຍາພໍ່ກິນຝິ່ນ ເຂົາເລີຍບໍ່ສັດທາ ບໍ່ມີຄົນສັດທາ ຍ້ອນເພິ່ນກິນຝິ່ນ ຍ້ອນເພິ່ນສູບຝິ່ນສູບຊາ ແຕ່ຖ້າຄົນມາທອດຖວາຍປັດໄຈຜ້າປ່າກະຖິນຢູ່ວັດເຮົາເດ້ ຄົນມາມືດຟ້າມົວດິນແມ່ນບໍ່? ກໍຍ້ອນຫຍັງ? ຍ້ອນເຮົາມີການສວດມົນ ເຮົາບໍ່ກິນຝິ່ນກິນຊາ ເຮົາບໍ່ສູບຢົງສູບຢາ ເຮົາບໍ່ໄປມົ້ວສີກົງສີກາ ເຮົາມີສິນມີທຳ ສວດມົນ ຖືສິນປະຕິບັດທຳນະ ຄົນກໍມາ. ນີ້ ຢ່າງທີ່ພະອາຈານຊິສ້າງພະເຈົ້າໃຫຍ່ນີ້ນະ ພະອາຈານຕັ້ງໃຈວ່າຊິສ້າງພະເຈົ້າໃຫຍ່ 45 ແມັດນີ້ນະ ພະເຈົ້າໃຫຍ່ກັບສາລານີ້ ບາງທີກະສາລານີ້ຊິວາງສີລາເລີກເລີຍ ສີລາເລີກມອບໃຫ້ອາຈານບົວໄລຈັດການ ສ່ວນພະເຈົ້າໃຫຍ່ນີ້ກະສ້າງໄປພ້ອມກັນ ຄ່ອຍເຮັດຄ່ອຍເປັນຄ່ອຍໄປ. ພະເຈົ້າໃຫຍ່ນີ້ ພະອາຈານແບ່ງເສົາອອກເປັນ 45 ຕົ້ນ 45 ເສົາ ເສົາເອກນີ້ຫາເຈົ້າພາບໃຫຍ່ ມູນຄ່າ 2 ລ້ານບາດ ເສົາໂທ 1 ລ້ານບາດ ເສົາຕີ 500,000 ບາດ ແລ້ວກະເສົາບໍລິວານ ລຳດັບລົງໄປ ເສົາລະແສນກະມີ 50,000 ກະມີ 25,000 ກະມີ 9,000 ບາດກະມີ ກໍເລີຍແບ່ງຕາມລຳດັບລຳດັບ. ພະອາຈານຍັງບອກວ່າ ຢາກໄດ້ເສົາຕີກັບເສົາໂທນີ້ ຢາກໄດ້ຄົນທີ່ຊື້ຄຳ ບໍ່ຮູ້ວ່າຜູ້ໃດມີຄົນຊື້ຄຳ ຖ້າມີເປັນ ພໍມີປັດຈຸປັດໄຈ ຫຼືວ່າຢາກຮັບເປັນເຈົ້າພາບເນາະ ຊື້ຄຳກັບຊື້ເງິນແຮ່ງດີ ເພາະວ່າຈະເປັນເສົາເງິນເສົາຄຳ. ກໍເລີຍນີ້ແຫຼະ ພະອາຈານເລີຍວ່າ ໂອ້ ຖ້າໄດ້ຊື້ເປັນສິລິມົງຄົນ ສ້າງມັນກໍຂຶ້ນໄປລຶ້ງໆໆໆ ກຳນົດໄວ້ 3 ປີ ກຳນົດ 3 ປີ ສ້າງນີ້ແຫຼະ ສ້າງໄວ້ໃຫ້ລູກໃຫ້ຫຼານ ເວລາເຮົາລົ້ມຫາຍຕາຍຈາກໄປ ກໍບໍ່ມີຜູ້ໃດເອົາໄປໄດ້ ເອົາເງິນເອົາຄຳ ຄືພະອາຈານນີ້ແຫຼະ ພະອາຈານກໍບໍລິຈາກໄດ້ ໄດ້ມາເທົ່າໃດກໍໄປບໍລິຈາກໝົດ ຫາເອົາໃໝ່ເຮົາ ຫາເອົາໃໝ່ ກະຖິນນີ້ລະ ຊິໄດ້ເຮັດ ສົມມຸດວ່າຖ້າແມ່ອອກຮັບເປັນເຈົ້າພາບກະຖິນ ສົມມຸດວ່າ ໂອ້ ຂ້ານ້ອຍຂໍຮັບເປັນເຈົ້າພາບກະຖິນ 100,000 ບາດ ອາຈານໄດ້ເປັນເຈົ້າພາບຫຍັງ? ເຈົ້າພາບເສົາ 50,000 ຂ້ານ້ອຍຂໍຮັບເປັນເຈົ້າພາບ 50,000 ໄດ້ເປັນເຈົ້າພາບຫຍັງ? ເຈົ້າພາບເສົາ ແລ້ວກໍ 20,000 30,000 ຈະສີ່ຫ້າພັນກໍວ່າກັນໄປ. ຕອນນີ້ນະ ຕອນນີ້ມີເຈົ້າພາບມາແລ້ວທີ່ຈອງເສົາ ກໍສີ່ຫ້າຄົນລະ ສີ່ຫ້າຄົນລະ ເພື່ອຫຍັງ? ເພື່ອທີ່ຈະສ້າງບຸນສ້າງບາລະມີໃຫ້ກັບຕົວເອງນີ້ແຫຼະ. ດຽວພະອາຈານຊິເບິ່ງ ນີ້ ເຈົ້າພາບເສົານີ້ນະ ເຈົ້າພາບເສົານີ້ແມ່ອອກເມັດຄຳທີ່ກໍຮ່ວມໄດ້ ແມ່ລັດສະໝີ ແມ່ບຸນມີ ແມ່ບຸນມີ ແມ່ສົມບູນ ແມ່ເມດຕາ ແມ່ເດືອນ ແມ່ຕຳແໜ່ງ ແມ່ສິລິ ແລ້ວກະໂຍມຈາກປະເທດໄທກໍຈອງມາສອງຄົນລະ ແຕ່ກໍຍັງບໍ່ທັນຟັນທົງ ແລ້ວກໍໂຍມພີ່ເດືອນກໍຈອງມາເສົາໜຶ່ງ. ຕອນນີ້ໄດ້ຫົກເຈັດເສົາແລ້ວ ເຈັດແປດເສົາແລ້ວ ແລ້ວກະແມ່ ດຽວແມ່ຈອມສີຢູ່ອາເມລິກາກໍຈອງມາເສົາໜຶ່ງລະ 9,999 ບາດ ແລ້ວກໍທັງໝູ່ທັງຄູ່ກໍໜ້າຈະໄດ້ສອງສາມເສົາ. ອອກຕົນຍາດໂຍມຟັງໃນໄລຟ໌ສົດເດີ ຖ້າຜູ້ໃດຢາກຈະເປັນເຈົ້າພາບເສົາ ເປັນຕົ້ນໄດ໋ເສົານີ້ ເປັນເສົາຫຼັກໃນຄອບຄົວ ເປັນເສົາຫຼັກໃຫ້ກັບເຮືອນກັບຊານນີ້ ເປັນເສົາຫຼັກ ເສົາບຸນ ເສົາວາສະໜາ ເສົາບາລະມີ. ຜູ້ໃດຢາກຈະເປັນເຈົ້າພາບເສົາ ເພາະວ່າມີ 45 ເຈົ້າພາບເທົ່ານັ້ນ ມີ 45 ຕົນ ໄດ້ຮັບເປັນເຈົ້າພາບເຈົ້າສັດທານຳກັນ ຕາມກຳລັງຊັບ. ບາງຄົນວ່າ ອາຈານ ຂ້ານ້ອຍບໍ່ມີປານນັ້ນເດ້ ເຮັດຈັ່ງໃດ? ກໍຮ່ວມເປັນນຳກັນ ເປັນປູນ ເປັນອິດ ເປັນຊາຍ ນັບຕັ້ງແຕ່ເຫຼັກກະປູເຫຼັ້ມໜຶ່ງພີ້ລະຂຶ້ນນະ ເຮົາກໍຄ່ອຍເກັບ ຄ່ອຍຫາ ຄ່ອຍເປັນ ຄ່ອຍໄປ. ເຫັນບໍ່ ຄະນະສາຍບຸນມາມື້ນີ້ນະ ມາຖວາຍມາ 300-400 ຄົນນະ ຖວາຍປັດໄຈ 4-5 ແສນກີບ ກໍຖືວ່າເປັນບຸນເຂົາໄດ໋ ເຂົາໄດ້ຮ່ວມ. ພະອາຈານກໍເອົາ ປັດໄຈນີ້ຂໍຍົກເປັນເອົາໄວ້ຖ້າສ້າງພະເຈົ້າໃຫຍ່ເດີ ເຂົາກໍຍົກໃສ່ເກົ້າເທົ້າໃສ່ຫົວອະທິຖານ ສາທຸ ຂ້ານ້ອຍມີເລັກມີນ້ອຍ ຂໍຮ່ວມກິນຮ່ວມທານ ຮ່ວມສ້າງຮ່ວມສາຊ່ວຍພະອາຈານ. ພະອາຈານວ່າ ຢ່າໝິ່ນເງິນນ້ອຍ ຢ່າຄອຍວາສະໜາ ຢ່າດູຖູກຄົນຈົນ. ເຮົາຢ່າໝິ່ນເງິນນ້ອຍ ເງິນນ້ອຍນີ້ນະ ຜູ້ພັນ ຜູ້ສອງ ຜູ້ສິບ ຜູ້ຫ້າ ເກັບເລັກປະສົມນ້ອຍ ມັນກໍເປັນຫຼາຍຂຶ້ນເລື້ອຍໆ. ຢ່າຄອຍວາສະໜາ ເຮັດຈັ່ງໃດ? ຢ່າໄປຄອຍວາສະໜາວ່າ ໂອ້ ຂ້ອຍຕ້ອງລ່ຳຕ້ອງລວຍຈັ່ງຊັ້ນຈັ່ງຊີ້ ຂ້ອຍຕ້ອງລວຍທາງລັດ ໄປຄ້າຢາເສບຕິດ ໄປສ່ຽງໂຊກສ່ຽງລາບ ຈະຂາຍເຮືອນຂາຍຊານໝົດ. ບາດນີ້ຢ່າດູຖູກຄົນຈົນ ເຮົາຢ່າດູຖູກເຂົາ ວ່າເຂົານັ້ນຍັງເປັນຄົນທຸກຄົນຍາກຄົນຈົນ. ເພາະວ່າຫຍັງ? ເພາະວ່າບາງຄົນກໍກຳລັງເຮັດ ກຳລັງຫາ ກຳລັງສ້າງເນື້ອສ້າງຕົວ ກຳລັງມັ່ງ ກຳລັງມີ ກຳລັງຄ້າ ກຳລັງຂາຍ ອາດຈະບໍ່ໄດ້ລ່ຳໄດ້ລວຍຄືມະຫາເສດຖີ ແຕ່ກະເຂົາອົດ ເຂົາທົນ ເຂົາສ້າງ ເຂົາຫາ ເຂົາກໍພໍມີຄ່ອຍເປັນຄ່ອຍໄປ. ຄືພໍ່ອອກແມ່ອອກນີ້ລະ ບາງຄົນນີ້ນະ ກ່ອນຊິມີເງິນ ກ່ອນຊິມີຄຳນະ ຜ່ານຮ້ອນຜ່ານໜາວ. ບໍ່ເຊື່ອຖາມເບິ່ງແມ້ ອອກຕົນຍາດໂຍມຫຼາຍຄົນນີ້ ກ່ອນຊິມີລົດ ກ່ອນຊິມີບ້ານ ກ່ອນຊິມີເຮືອນ ກ່ອນຊິມີຊານ ຖືກໝູ່ຢຽດຫຍາມ ຖືກໝູ່ໃສ່ຮ້າຍປ້າຍສີ ຖືກໝູ່ດູຖູກຕິສິນນິນທາ ໂອ້ ຢືນດ້ວຍລຳແຂ້ງໂຕເອງມາຕະຫຼອດ. ກ່ອນຊິໄດ້ມາເທົ່ານີ້ ເປັນໜີ້ເປັນສິນ ບາງມື້ນີ້ກິນເຂົ້າກັບເກືອ ນອນບໍ່ອີ່ມ. ເພື່ອຫຍັງ? ເພື່ອຫາເງິນຫາທອງມາລ້ຽງລູກລ້ຽງເຕົ້າ, ຫາເງິນຫາທອງມາສ້າງເນື້ອສ້າງຕົວ ບໍ່ໃຫ້ໝູ່ຢຽດຫຍາມ. ຫຼາຍຄົນເນາະ ທີ່ຫາເງິນແລ້ວກໍຖືກໝູ່ຢຽດຫຍາມ, ຖືກໝູ່ໃສ່ຮ້າຍປ້າຍສີ, ບາງຄົນກໍຕິດຄຸກຕິດຕະລາງໂດຍບໍ່ມີເຫດບໍ່ມີຜົນ. ເພາະສະນັ້ນແລ້ວ ອອກຕົນຍາດໂຍມເດີ ເວລາທີ່ພະອາຈານໄດ້ສ້າງບຸນສ້າງກຸສົນ, ສ້າງບຸນສ້າງບາລະມີ, ສ້າງບຸນກະຖິນ ກະມາຮ່ວມເປັນເຈົ້າພາບເຈົ້າສັດທານຳກັນ. ກະຖິນຂຶ້ນຊື່ວ່າຜ້າ, ສ່ວນປັດໄຈຄືເອົາໄວ້ສ້າງເອົາໄວ້ສາ, ໃຫ້ເຂົ້າໃຈນຳກັນເດີ. ກະຖິນແປວ່າຖວາຍຜ້າ, ສ່ວນປັດຈຸປັດໄຈເອົາໄວ້ສ້າງເອົາໄວ້ສາ. ເພາະສະນັ້ນແລ້ວ ອອກຕົນຍາດໂຍມທັງຫຼາຍ, ມື້ນີ້ໂຍມພໍ່ໂຍມແມ່ ຄະນະສາຍບຸນສາຍຍາຕິທຳ ໄດ້ຮ່ວມສວດມົນຖືສິນປະຕິບັດທຳ, ບໍ່ວ່າຈະມາຢູ່ນີ້ກໍຕາມ ຫຼືວ່າຢູ່ທາງບ້ານກໍຕາມ, ຖ້າມີໂອກາດ ຖ້າມີເວລາ ຖ້າມີເຈົ້າພາບເຈົ້າສັດທາ ພໍມີກຳລັງຊັບກຳລັງສັດທາ ກໍມາຮ່ວມສ້າງວັດສ້າງວາ, ມາຮ່ວມສ້າງພະເຈົ້າໃຫຍ່. ແລ້ວກໍຖ້າຜູ້ໃດຢາກຈະໄປອິນເດຍ ໄປສະແຫວງບຸນອິນເດຍ ໄປກາບພະພຸດທະເຈົ້າຢູ່ຕົ້ນສີມະຫາໂພ ຢູ່ລຸມພິນີ ກຸສິນາລາ ພາລານະສີ ກໍສາມາດຕິດຕໍ່ໄດ້ເນາະ ໄປສະແຫວງບຸນໄດ້. ພະອາຈານໄຊ ຄຳພິດ ຕອນນັ້ນໄປທົ່ວ ຕ້ອງຂໍອະໄພ ແຕ່ແທ້ຈິງມັນກໍໄປສະແຫວງບຸນນັ້ນລະ. ເພາະສະນັ້ນແລ້ວກໍຂໍແຈ້ງຂ່າວເປົ່າເຕືອນໄປເນາະ. ມື້ນີ້ກໍສົມຄວນແກ່ເວລາ, ດຽວແຜ່ເມດຕາພ້ອມໆກັນເດີ. ສັບເພ ສັດຕາ ສັດທາ ໂຫນຕຸ ອະເວລາ ສຸຂະຊີວິໂນ ຂໍໃຫ້ສັດທັງຫຼາຍ ຈົ່ງ ເປັນຜູ້ບໍ່ມີເວນ ຕໍ່ກັນແລະກັນ, ຈົ່ງເປັນຜູ້ດຳລົງຊີບຢູ່ເປັນສຸກທຸກເມື່ອເທີນ. ກະຕັງ ປຸນຍັງ ປະລະມະຍັງ ສາ ຈົ່ງເປັນຜູ້ມີສ່ວນໄດ້ສະເຫວີຍຜົນບຸນ ອັນທີ່ຂ້າພະເຈົ້າໄດ້ບຳເພັນແລ້ວນັ້ນເທີດ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ ສາທຸ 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 ອະນຸໂມທາມິ. ອ້າວ ອະນຸໂມທະນາບຸນເດີ ໃນໄລຟ໌ສົດກໍຕາມ ໃນຢູ່ນີ້ກໍຕາມເນາະ. ຄະນະຕໍ່ໄປ ຄະນະສົງ ກາບປະທານສວດພ້ອມກັນ. ເຈົ້າທັກສິນ ເກັບໄປເລີຍ. ວັນທາ ອະພິວາດ ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອັນຊະລີ. ຈວຍເນດພ້ອມກັນ. ຕົນຍາດໂຍມ ບັດນີ້ນະ ຕຽມພ້ອມ ໜຶ່ງ ສອງ ສາມ. ສາທຸ ຕັ້ງຈິດຕັ້ງໃຈຮັບພອນເດີ ມື້ນີ້ກໍຂໍອະນຸໂມທະນາສາທຸບຸນກັບນຳປະນະເຈົ້າພາບ ຜູ້ໃດນໍ? ຊື່ຈັ່ງໃດນໍ ຄະນະຂອງໂຍມເອື້ອຍທີ່ເພິ່ນມາຕັ້ງໂຮງທານ? ຍົກມືຢູ່ ແຕ່ຂ້ອຍບໍ່ຮູ້ຊື່ ຊື່ຈັ່ງໃດລະ? ຮະ? ຄະນະ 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 ມາແຕ່ບ້ານໃດນໍ? ຄະນະແມ່ເພັດ ຖວາຍນຳປະນະ ໂອ້ ຫຼາຍຈອກຢູ່ໄດ໋ ໄອ້ຈົວຂ້ອຍຈົນອີ່ມ ກໍ 40 50 ປະມານ. ຮັບພອນນຳກັນເດີ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຢາດນ້ຳ ທຸກຂະປັດຕາ ຈະ ນິດທຸກຂະ ພະຍາປັດຕາ ຈະ ນິບພະຍາ ໂສກະປັດຕາ ຈະ ນິດໂສກະ ໂຫນຕຸ ສັບເພ ປິ ປານິໂນ ເອຕາວະຕາ ຈະ ອັມເມຫິ ສຳປະຕັງ ປຸນຍະສຳປະທັງ ສັບເພ ເທວາ ອະນຸໂມທັນຕຸ ສາທຸ. ອະນຸໂມທະນາບຸນກັບອ້າຍໂຊກ ອ້າຍແດງເດີ ເອົານ້ຳມາຖວາຍອາຈານ. ໂຊກດື້. ອ້າວ ອະນຸໂມທະນາ. ໂຈ ເກັບພ້ອມລູກ ເກັບພ້ອມ. ອົງໃດທີ່ຊິນັ່ງສະມາທິຕໍ່ ມາຫາພະອາຈານເພິ່ນເນາະ, ແຕ່ອົງໃດທີ່ຢາກຮຽນໜັງສືຕໍ່ ກໍໄປຫາຄູບາອາຈານໃຫ້ເພິ່ນສອນ. ໄປຫາໃຫ້ເພິ່ນສິດ ໃຫ້ເພິ່ນສອນ ໃຫ້ເພິ່ນເທດໃຫ້ຟັງ. ອ້າວ ນອນຫຼັບຝັນດີເດີ ໂຊກດີລ່ຳລວຍເດີ. ຜູ້ໃດຢາກຈະເປັນເຈົ້າພາບເສົາເນາະ ກໍສາມາດເປັນເຈົ້າພາບໄດ້ເດີ. ແມ່ມະນີວັນກໍຮັບເປັນເຈົ້າພາບເສົາ 10 ລ້ານເສົາໜຶ່ງເນາະ. ເມື່ອວານນີ້ກໍໄປເຮືອນແມ່ມະນີວັນ ຫຼົງທາງເປີຍ GPS ກູເກີນພາໄປ. ສາທຸ ສາທຸ. ອ້າວ ນອນຫຼັບຝັນດີ ໂຊກດີລ່ຳລວຍເດີ ໂຍມພໍ່ໂຍມແມ່ເດີ. ສາທຸ ສາທຸ. ຮັບເປັນເຈົ້າພາບເສົາ ຖ້າຜູ້ໃດຢາກເປັນເຈົ້າພາບເສົາກໍສາມາດຕິດຕໍ່ພະອາຈານໄດ້ເດີ. ຢ້ານໝົດກ່ອນເນາະ. ຜູ້ໃດມີພີ່ມີນ້ອງ ມີຍາດຕິພີ່ນ້ອງ ກໍສາມາດຮັບເປັນເຈົ້າພາບນຳກັນໄດ້. ສາທຸ ສາທຸ. ອ້າວ ໂຊກດີລ່ຳລວຍເດີ. ຢູ່ວັດໄຫນຄັບ? ຢູ່ຝັ່ງລາວນະຄັບ.